ຕົວແມ່ນຕົນ ມັນເກີດຂຶ້ນຕາມທຳມະຊາດຂອງມັນທີ່ເປັນໄປ. ບໍ່ມີສັດຕະວະບຸກຄົນຕົວຕົນ ເພິ່ນວ່າເນາະ. ຍະຖາປັດຈະຍັງ ທຸກສິ່ງທຸກຢ່າງເປັນໄປຕາມເຫດຕາມປັດໄຈ ຍະຖາປັດຈະຍັງ ບໍ່ມີຕົວຕົນ ບໍ່ມີບຸກຄົນ. ຍົກຕົວຢ່າງຄືເຮົາມາສັງເກດເບິ່ງນີ້ແຫຼະ ຄົນເກີດມາກໍບໍ່ໄດ້ມີຊື່ ເກີດມາແລ້ວກໍໃສ່ຊື່ໃຫ້ກັນປັບໂລດ ໃສ່ຊື່ວ່າຄຳແດງ. ບັດຕາຍໄປແລ້ວກໍບໍ່ມີອີ່ຫຍັງຄົງເຫຼືອ. ຕອນເກີດມາກໍບໍ່ເຫັນມີອີ່ຫຍັງ ຕາຍໄປກໍບໍ່ເຫຼືອອີ່ຫຍັງ ຫາຍໄປ. ກົກໄມ້ກໍຄືກັນ ເກີດມາມັນກໍບໍ່ໄດ້ມີອີ່ຫຍັງ ຕາຍໄປມັນກໍບໍ່ເຫຼືອ ບໍ່ເຫຼືອຫຍັງຈັກຢ່າງ ແກ່ນກໍບໍ່ເຫຼືອ ອັນນີ້ກະດູກກໍບໍ່ເຫຼືອ. ສະຫຼຸບແລ້ວກໍຄືທຸກສິ່ງມັນເປັນທຳມະຊາດເບິດຢູ່ໃນໂລກໃບນີ້ ນັບແຕ່ພົມມະໂລກລົງຮອດນະລົກອະເວຈີ ມັນບໍ່ມີສິ່ງໃດທີ່ວ່າຄ້າງຢູ່ໂລກນັ້ນໆຢູ່ໄດ້ເນາະ. ບາງຄັ້ງພະຍາພົມເພິ່ນກໍຄິດວ່າເພິ່ນທ່ຽງແທ້ໝັ້ນຄົງ ພະພຸດທະເຈົ້າກໍຫາຍແວັບໄປໂລດວ່າ ພົມ ເຈົ້າກໍເປັນຄົນບໍ່ທ່ຽງ ເຈົ້າກໍເປັນຜູ້ບໍ່ທ່ຽງຄືກັນ. ແລ້ວກໍເລົ່າປະຫວັດແຕ່ຄາວແຕ່ກີ້ແຕ່ກ່ອນໃຫ້ກັນຟັງ. ພະພົມກໍຈຶ່ງຍອມລົດມານະທິດຖິ ແຕ່ກີ້ເພິ່ນກໍວ່າເພິ່ນເປັນຜູ້ທ່ຽງແທ້ໝັ້ນຄົງ ເພາະວ່າອາຍຸເພິ່ນຍືນ. ເພາະສະນັ້ນສະຫຼຸບແລ້ວ ພະພຸດທະເຈົ້າສະຫຼຸບແລ້ວວ່າບໍ່ມີຫຍັງ. ອັນນີ້ຄືປັນຍາ ເຮົາຕ້ອງຄີມັນຈຸດ ສາມຈຸດນີ້ເນາະ. ໜຶ່ງ ປັນຍາຕ້ອງພິຈາລະນາວ່າມັນບໍ່ມີຫຍັງທ່ຽງ. ສອງ ມັນບໍ່ມີຫຍັງວ່າມີຄວາມສຸກ ມີແຕ່ທຸກທັງນັ້ນ. ສາມ ມັນບໍ່ມີຫຍັງເປັນຕົວຕົນ. ຄັນຜູ້ໃດຈີ້ໄປໃນສາມຈຸດນີ້ໄດ້ ອັນນີ້ເພິ່ນເອີ້ນວ່າປັນຍາທາງທຳເນາະ. ເປັນຈັ່ງຊັ້ນ ນີ້ແມ່ນປັນຍາທາງທຳ. ແຕ່ລະມື້ເຮົາລອງພິຈາລະນາເບິ່ງວ່າເຮົາໄດ້ໄປຈີ້ສາມຈຸດນີ້ຈັກຄັ້ງເນາະ ຈັກຄັ້ງ. ໂອ້ ມັນບໍ່ແນ່ບໍ່ນອນເດ້ນີ້ ຈັ່ງຊັ້ນຈັ່ງຊີ້ນະ. ເຮົາເຄີຍໄດ້ໄປຈີ້ຈັກຄັ້ງ? ບັດນີ້ຂໍ້ສຸດທ້າຍກໍຄືປັນຍາທາງໂລກເນາະ. ປັນຍາທາງໂລກນີ້ເຂົາກໍເອີ້ນວ່າເປັນອີ່ຫຍັງແຫຼະ ເຮົາກໍຊິເຂົ້າໃຈກັນດີ ມີສະຕິມີປັນຍາໃນການຫາຊັບສົມບັດ. ບາງຄົນກໍໄດ້ມີສະຕິມີປັນຍາຄິດຄົ້ນສິ່ງຕ່າງໆ ເຮົາກໍບໍ່ຕ້ອງອະທິບາຍຍາກ ເພາະວ່າກໍເຂົ້າໃຈກັນດີ. ນອກຈາກປັນຍາທາງທຳນີ້ ເອີ້ນວ່າເປັນປັນຍາທາງໂລກແລ້ວ ນອກນັ້ນເນາະ ເຮົາເຂົ້າໃຈງ່າຍໆຈັ່ງຊັ້ນ. ກໍບໍ່ອຶດບໍ່ຢາກດອກ ຄົນມີປັນຍາເນາະ. ບາງທີເຂົາກໍຜະລິດຍົນ ຜະລິດໂທລະສັບ ຜະລິດອັນນັ້ນອັນນີ້ ຜະລິດສິ່ງຕ່າງໆ ເຂົາຄົ້ນເຂົາຄິດ ນັກວິທະຍາສາດ ດັອກເຕີ ອີ່ຫຍັງພວກນີ້ ເອີ້ນວ່າຄົນມີປັນຍາ. ແຕ່ວ່າຄົນມີປັນຍາທາງໂລກນີ້ກໍຢາກຂ້ອນຂ້າງ ຄັນບໍ່ມີທຳມະໃນໃຈນີ້ກໍຢາກເອົາປຽບຄົນອື່ນ ເປັນຈັ່ງຊັ້ນເນາະ. ຄັນວ່າມີທຳມະຢູ່ໃນໃຈກໍດີເນາະ. ອ້າວ ກໍໝົດ ມີຄຳຖາມຕື່ມອີກບໍ່? ຖາມປາກກໍໄດ້ເດີ. ບໍ່ມີເວີຍ ສົງໄສວ່າເຂົ້າໃຈເບິດແລ້ວ. ຄັນບໍ່ຖາມນີ້ມີສອງອັນເດ້ ໜຶ່ງ ບໍ່ເຂົ້າໃຈອີ່ຫຼີ ສອງ ໄດ້ເຂົ້າໃຈເບິດແລ້ວ. ມີສອງອັນ. ມັນມີຢູ່ດອກ ແຕ່ລະຄົນນີ້ຄ້າງຄາໃຈ ມັນມີ. ແຕ່ຫາກບາງຄົນກໍ ໂອ້ຍ ຊິຖາມກໍຢ້ານໆ ຄູບາອາຈານແດ່. ບໍ່ຢ້ານດອກ ອາຈານສົມຄວນເພິ່ນບໍ່ໜ້າເປັນຕາຢ້ານປານນັ້ນ. ແຕ່ວ່າໜ້າອາຈານແດງນີ້ຍັງໂຫດກວ່າອີກ. ເອົາມາ ແມ່ເພັດແລ້ວລະບໍ່? ພຸ້ນ ພຸ້ນ ທາງຫຼັງພຸ້ນມາ. ເອົາ ທຳມະສັກກະຖາເດ້ ມື້ສຸດທ້າຍແລ້ວ ມີຕອບຄຳຖາມ ເພື່ອຄວາມອັນນີ້ໄດ໋ ມາ ມາ ຍື່ນມາ ຍື່ນມາ ພໍ່ໃຫຍ່. ໂອ້ ແມ່ອອກສາລະວັນໄດ໋ນີ້ ມາ ແມ່ອອກອັດຕະປືບໍ່ຖາມເນາະ. ອັນນີ້ຟັງຄຳຖາມ ຄຳຖາມຂອງແມ່ອອກສາລະວັນ. ນະມັດສະການພະອາຈານ ຂ້ານ້ອຍຂໍຖາມ ຍາມເຊົ້າຍ່າງອອກກຳລັງກາຍ ແຕ່ໄດ້ກຳນົດພຸດໂທ ຂາຂວາຂາຊ້າຍ ຈະເອີ້ນໄດ້ບໍ່ວ່າເດີນຈົງກົມເນາະ? ໄດ້ເນາະ. ບໍ່ວ່າແຕ່ຍ່າງອອກກຳລັງກາຍເນາະ ເວົ້າຄວາມຂີ້ຮ້າຍຊະ ຍ່າງໄປຂີ້ກໍຕາມເນາະ ຂໍແຕ່ວ່າເຮົາກຳນົດໄດ້ ກໍເອີ້ນວ່າເປັນຍ່າງກັນ ຍ່າງຈົງກົມທັງນັ້ນ ບໍ່ຕ້ອງມີພິທີ. ບາງຄົນແຕ່ງຂັນແຕ່ງຄ້າຍ ແຕ່ງໝາກບອບໝາກເບັງພຸ້ນ ຈັກຊິເອີ້ນຍ່າງຈົງກົມ ບໍ່ແມ່ນ. ຍ່າງຈົງກົມກໍຄືກຳນົດຈິດໃຫ້ຢູ່ ກຳນົດຈິດໃຫ້ຢູ່ໃນເນື້ອໃນໂຕ ກຳນົດຈິດໃຫ້ຕັ້ງໃຫ້ໝັ້ນເນາະ ຈັ່ງຊັ້ນ ເອີ້ນວ່າຍ່າງຈົງກົມ. ໄດ້ທັງສອງເນາະ ໄດ້ທັງກຳລັງກາຍ ກຳລັງໃຈພ້ອມ. ຄັນຊິຍ່າງຈົງກົມ ຈົນໝູ່ກໍຊິວ່າ ກໍເລີຍໄປຍ່າງອອກກຳລັງກາຍຊະນຳໝູ່ ແຕ່ຖ້າທຳຈິດ ອັນນີ້ກໍດີ. ແມ່ນຄືກັນ ທຸກສິ່ງທຸກຢ່າງ ຄັນເຮົາກຳນົດຈິດລົງ ເພິ່ນເອີ້ນວ່າເປັນການປະຕິບັດ. ເຮົາກຳນົດຈິດລົງສູ່ຄວາມເປັນຈິງເນາະ. ຍົກຕົວຢ່າງ ເຮົາຊິເຮັດຫຍັງກໍຕາມ ເຮົານັ່ງຂາຍເຄື່ອງ ກໍເອີ້ນວ່ານັ່ງສະມາທິ. ນັ່ງຂາຍເຄື່ອງ ນັ່ງແຕ່ງກິນ ນັ່ງເຮັດວຽກການງານ ແຕ່ວ່າຈິດຂອງເຮົາກະກຳນົດໄດ້ ຄ້າຍໆເຮົານັ່ງສະມາທິ. ອັນນີ້ກໍສະແດງວ່າເປັນການນັ່ງສະມາທິ ເປັນການຍ່າງຈົງກົມ ອີ່ຫຍັງກໍວ່າໄປ. ອັນນີ້ມັນເປັນສັກແຕ່ວ່າເຕັກນິກເນາະ ແຕ່ຄວາມຈິງ ການໃຊ້ຊີວິດປະຈຳວັນຫັ້ນແຫຼະ ເປັນສິ່ງທີ່ຊັດເຈນກວ່າເນາະ. ອາຈານເຄີຍເທດສະໄໝກ່ອນວ່າ ມີໝໍຄົນໜຶ່ງ ເປັນໝໍກວດສຸຂະພາບ ໝໍກວດສຸຂະພາບ. ບາດນີ້ມີພະນັກງານຄົນໜຶ່ງກັບຊາວນາຄົນໜຶ່ງ ເຂົ້າໄປກວດສຸຂະພາບເນາະ. ພະນັກງານຄົນນັ້ນຫັ້ນ ແຕ່ລະມື້ແລ່ນອອກກຳລັງກາຍມື້ລະຊົ່ວໂມງ ແລ້ວກໍເຂົ້າການ ແລ້ວກໍນັ່ງຢູ່ຫ້ອງການ. ສ່ວນຊາວນານີ້ບໍ່ມີເວລາ ຕື່ນມາແຕ່ເຊົ້າໆພຸ້ນ ກໍໄປໄຖໄຮ່ໄຖນາ ໄປເຮັດຫັ້ນເຮັດນີ້ ຫຼົກກ້າລຳນາອີ່ຫຍັງ ບໍ່ຈັກກຸດຈັກໄງ່ ຕາມພາສາຂອງຊາວນາ. ບັດໄປກວດຮ່າງກາຍນະ ຮູ້ສຶກວ່າຊາວນາແຂງແຮງກວ່າ. ທາງໝໍກວດສຸຂະພາບກໍຖາມວ່າ ເຈົ້າໄດ້ອອກກຳລັງກາຍບໍ່? ບໍ່. ຊາວນາວ່າ ບໍ່ໄດ້ອອກກຳລັງກາຍ. ຖາມພະນັກງານວ່າໄດ້ອອກກຳລັງກາຍບໍ່? ອອກມື້ໜຶ່ງ ມື້ລະຊົ່ວໂມງ. ໝໍກໍແກວ່ງຫົວ ເອົ້າ ບັດຮ່າງກາຍຂອງຜູ້ນີ້ຄືມາແຂງແຮງ ບັດຮ່າງກາຍຂອງພະນັກງານຄືວ່າບໍ່ແຂງແຮງທໍ່ອັນຊາວນາ. ນີ້ເຂົາເອີ້ນວ່າມັນເປັນແນວນັ້ນ. ບັດນີ້ນັກປະຕິບັດທຳຄືກັນເດ້. ບາງຄົນນີ້ປະຕິບັດທຳເດີ ກັບບາງຄົນນີ້ມື້ໜຶ່ງນັ່ງສະມາທິຊົ່ວໂມງໜຶ່ງ ແລ້ວກໍແລ້ວໄປເລີຍ ບໍ່ເຮັດເລີຍ. ແຕ່ບາງຄົນນີ້ຈິດເຂົາປະຕິບັດທຳເລີຍເໝືອນຊາວນາ ເພາະວ່າຊາວນານັ້ນອອກກຳລັງກາຍເລີຍໃດ໋. ແຕ່ວ່າເຂົາບໍ່ເອີ້ນຜູ້ນັ້ນວ່າອອກກຳລັງກາຍ ເຂົາເອີ້ນວ່າເຮັດວຽກ. ແຕ່ຄວາມຈິງການເຮັດວຽກກັບການອອກກຳລັງກາຍມັນອັນດຽວກັນເນາະ. ອັນນີ້ຄືກັນ ການເຮັດວຽກກັບການປະຕິບັດທຳຫັ້ນ ຄັນມັນຢູ່ນຳກັນໄດ້ຫັ້ນ ສະແດງວ່າກຳລັງຈິດຂອງເຮົາຊິເຂັ້ມແຂງ. ຊຸມື້ນີ້ພວກເຮົາກໍບໍ່ເຮັດແບບນັ້ນ. ສ່ວນຫຼາຍກໍມີແຕ່ວ່າ ໂອ້ ຖ້າເວລາດີໆ ຈັ່ງຄ່ອຍມານັ່ງຫຼັບຕາຈັ່ງຊີ້. ມັນຄືກັນກັບພະນັກງານເນາະ ເປັນແນວນັ້ນ. ອັນນີ້ຢາກໃຫ້ເຂົ້າໃຈຫຼັກຂອງການປະຕິບັດທີ່ແທ້ຈິງກໍຄື ໃຊ້ຊີວິດປະຈຳວັນນຳ ປະຕິບັດທຳໄປນຳເດີ ນັ່ງກຳນົດຈິດໄປນຳທຸກໆຂະນະ ການເຮັດວຽກເຮັດງານ. ຄູບາອາຈານ ຫຼວງພໍ່ຊາເພິ່ນວ່າ ຄັນເຜີສະຕິ 5 ນາທີກໍເປັນບ້າ 5 ນາທີໂລດເນາະ. ຄັນໄດ້ມີສະຕິຢູ່ເປັນປະຈຳກໍສະແດງວ່າມັນກໍໄດ້ເນາະ. ຂ້ານ້ອຍໄດ້ຍິນຄູບາອາຈານໃນໂທລະສັບເພິ່ນວ່າ ມີສິດພົ້ນທຸກກັບ ກັບຫຍັງເວີຍ ກັບສິນແບບໂລກໆ ຄືຕ່າງກັນແນວໃດຂ້ານ້ອຍ? ອ່ານເບິ່ງນີ້ຕິເວີຍ ອີ່ຫຍັງນີ້? ເອົ້າ ຊິມີເງິນໃຫ້ອາຈານສົມຄວນກໍຊິບໍ່ໄດ້ຕິ? ບໍ່ມີວິທີສິ້ນທຸກ ມີວິທີສິ້ນທຸກນີ້ນາ. ມີສິ້ນພົ້ນທຸກ ມີສິດ ມີສິ້ນພົ້ນທຸກ. ມີສິດພົ້ນທຸກກັບ ໂອ້ ຄຳຖາມບໍ່ແຈ້ງ. ເອົາ ຖາມເອົາໂລດກໍໄດ້ ຖາມມາ ຊິຟັງ. ວ່າເອົາ ຈະວ່າບໍ່ວ່າໄປ. ສິນ ມີສິນພົ້ນທຸກ ກັບສິນແບບໂລກໆ ມັນຊິຕ່າງກັນແນວໃດ? ສິນພົ້ນທຸກກັບສິນໂລກໆ. ສິນພົ້ນທຸກ ອັນນີ້ຊິອະທິບາຍສິນໃຫ້ຟັງຕື່ມເດີ. ສິນ ເພິ່ນຖາມວ່າສິນພົ້ນທຸກກັບສິນແບບໂລກໆເນາະ. ກະມາໃນທີ່ນີ້ກະຂໍເວົ້າເລື່ອງສິນເນາະ. ສິນນີ້ມີຫຼາຍຂັ້ນຕອນ. ສິນອັນທີໜຶ່ງຄືສະມາທານສິນເນາະ. ສິນນີ້ຄືສະມາທານ. ຍົກຕົວຢ່າງຄືເຮົາມັກໄປວັດໄປສະມາທານ, ອັນນີ້ເປັນສັກແຕ່ວ່າການຮຽນຮູ້ເນາະ, ສິນແຫ່ງການສະມາທານ. ຍົກຕົວຢ່າງ ປານາຕິປາຕາເວ ເຮົາກໍເວົ້າຕາມຫຼັງຄູບາອາຈານເຮົາທີ່ເຄີຍເຮັດກັນມາ. ກໍເຄີຍເດ້. ອັນນັ້ນບໍ່ທັນເອີ້ນວ່າເປັນສິນເນາະ, ອັນນັ້ນພຽງຕັ້ງແຕ່ວ່າມາຮູ້ຈັກວ່າສິນແຕ່ລະຂໍ້ແຕ່ລະຂໍ້ແມ່ນອີ່ຫຍັງ. ເຮົາກໍເລີຍວ່າ ຢ່າຊິວ່າມາຮັບສິນນຳຄູບາອາຈານ, ສິນມັນຮັບຈາກກັນບໍ່ໄດ້ເນາະ. ຢ່າຊິວ່າມາ ພຽງແຕ່ວ່າມາໃຫ້ເພິ່ນບອກນະ, ແຕ່ມັນກໍໄດ້ກາຍເປັນພິທີໄປເລີຍ. ແຕ່ກີ້ຫັ້ນຄົນເຮົາມັນບໍ່ຮູ້ຈັກວ່າສິນມັນມີຫຍັງແດ່, ແລ້ວກໍມາຖາມຄູບາ, ຄູບາບອກແດ່ ສິນວ່າຈັ່ງໃດ. ທາງຄູບາກໍເລີຍວ່າ ຂໍ້ທີໜຶ່ງບໍ່ໃຫ້ຂ້າສັດເດີ, ຂໍ້ທີສອງບໍ່ໃຫ້ຂີ້ລັກ, ຂໍ້ທີສາມບໍ່ໃຫ້ຫຼິ້ນຊູ້, ຂໍ້ທີສີ່ບໍ່ໃຫ້ຕົວະ, ຂໍ້ທີຫ້າບໍ່ໃຫ້ກິນເຫຼົ້າເມົາສຸລາ. ເທົ່ານີ້ເດີ ໃຫ້ພາເຈົ້າຮັກສາ. ການຮັກສາສິນຊິພາໃຫ້ເຈົ້າພົ້ນຈາກທຸກ. ສີເລນະສຸຄະຕິງຍັນຕິ ຊິມີຄວາມສຸກ. ສີເລນະໂພຄະສຳປະທາ ເຈົ້າຮັກສາສິນໄດ້ ເຈົ້າຊິມີໂພຄະຊັບສົມບັດ. ສີເລນະນິບພຸຕິງຍັນຕິ ເຈົ້າຊິຮອດພະນິບພານໄດ້ກໍດ້ວຍສິນ. ເພິ່ນບອກພາກັນໄປຮັກສາເດີ. ທາງນີ້ກໍວ່າ ໂດຍ ຂ້ານ້ອຍ. ເມືອແລ້ວກໍບໍ່ຮັກສາອີກຄືເກົ່າ. ອັນນີ້ບໍ່ທັນເອີ້ນວ່າເປັນສິນ ພຽງແຕ່ບອກກັນເນາະ. ຍົກຕົວຢ່າງຄືເຮົາໄປຫາວິຊາການເລື່ອງຊາວນາ, ໂອ້ຍ ຊິເຮັດນາແບບໃດເດຂ້ານ້ອຍ? ສຳລັບພວກກະສິກຳ ທາງວິຊາການເພິ່ນກໍບອກວ່າ ເຮັດແບບນັ້ນ ແບບນັ້ນ ແບບນັ້ນ. ອັນນັ້ນບໍ່ທັນເອີ້ນວ່າເຮັດນາ, ພຽງແຕ່ເປັນການບອກ ບອກຊື່ໆ. ບາດນີ້ຫັ້ນຄືກັນກັບພວກເຮັດສວນ ຊິເຮັດຈັ່ງໃດເດ? ໄປຫາເຂົາ ເຂົາກໍບອກ. ອັນນັ້ນບໍ່ເອີ້ນວ່າການເຮັດສວນ, ພຽງແຕ່ວ່າເປັນການບອກກັນໃນການໄດ້ຮຽນຮູ້. ອັນນີ້ເຮົາມາສະມາທານນຳຄູບາອາຈານນີ້ ບໍ່ທັນເອີ້ນວ່າເປັນສິນ, ເຂົ້າໃຈບໍ່? ບໍ່ແມ່ນວ່າ ໂອ້ຍ ເອົາສິນເມືອແລ້ວນຳຄູບາອາຈານ, ບໍ່ແມ່ນ. ບໍ່ມີຜູ້ໃດໃຫ້ສິນຜູ້ໃດໄດ້ດອກເນາະ. ຄືຍົກຕົວຢ່າງຄວາມຮູ້ນີ້, ຍົກຕົວຢ່າງຄືນາຍຄູຢູ່ໂຮງຮຽນ ເພິ່ນມີຄວາມຮູ້, ເພິ່ນຊິເອົາຄວາມຮູ້ໃຫ້ນັກຮຽນຫັ້ນ, ເພິ່ນຊິເອົາໃຫ້ໂລດ ມັນໃຫ້ບໍ່ເປັນ. ມັນໃຫ້ກັນແບບໃໝ່, ມັນໃຫ້ກັນແບບສອນກັນ, ບໍ່ແມ່ນໂຍນໃຫ້ກັນໂລດ ຈັ່ງຊີ້ນະ. ອັນນີ້ຄືກັນ ສິນນີ້ມັນບອກກັນ ແລ້ວໃຫ້ໄປເຮັດເອົາເອງ, ສຶກສາເອົາເອງ, ປະຕິບັດເອົາເອງ. ອັນນີ້ສິນຂັ້ນພື້ນຖານ ເພິ່ນເອີ້ນວ່າສິນແຫ່ງການສະມາທານ, ບໍ່ທັນເອີ້ນວ່າເປັນສິນ. ມາໝວດທີສອງ ສິນທີ່ເກີດຂຶ້ນຈາກການຮັກສາເນາະ, ເຮົາກະຮັກສາແລ້ວບໍ່ຂ້າສັດແຫຼະເນາະ, ທາງນີ້ກະບໍ່ຂ້າສັດ. ແຕ່ວ່າການບໍ່ຂ້າສັດນີ້ບໍ່ທັນເອີ້ນວ່າເປັນສິນ. ອາຈານເຄີຍບອກ ການບໍ່ຂ້າສັດນີ້ ຍົກຕົວຢ່າງຄືຂີ້ກະເດືອນ. ຂີ້ກະເດືອນນີ້ມັນກໍບໍ່ໄດ້ຂ້າຜູ້ໃດ, ແຕ່ລະມື້ມັນກໍກິນແຕ່ຂີ້ດິນ ໝຸ່ນຢູ່ໃນຂີ້ດິນພຸ້ນ. ຊິວ່າຂີ້ກະເດືອນມີສິນກໍບໍ່ແມ່ນອີກຫັ້ນ. ຍົກຕົວຢ່າງຄືມົດຈັ່ງຊີ້ ບາງຈຳພວກມັນກໍບໍ່ໄດ້ຂ້າ ຊິເອີ້ນວ່າມັນມີສິນກໍບໍ່ແມ່ນນະ. ຄືໝາວັດຈັ່ງຊີ້ ຄືລີງຈັ່ງຊີ້ ຊິເອີ້ນວ່າລີງມີສິນກໍບໍ່ແມ່ນ. ເປັນຫຍັງຈຶ່ງບໍ່ເອີ້ນວ່າລີງມີສິນ? ເພາະວ່າມັນບໍ່ໄດ້ມີເຈດຕະນາຮັກສາ ມັນຂາດໂຕນັ້ນເນາະ. ເຈດຕະນາແຫ່ງການງົດເວັ້ນຂອງມັນບໍ່ມີ. ຄືຍົກຕົວຢ່າງຂີ້ກະເດືອນຈັ່ງຊີ້ ບໍ່ໄດ້ມີເຈດຕະນາວ່າຊິງົດເວັ້ນຈາກຄວາມຊົ່ວ ງົດເວັ້ນຈາກຄວາມບໍ່ດີ ມັນບໍ່ໄດ້ມີເຈດຕະນາ. ໃນເມື່ອບໍ່ມີເຈດຕະນາຈັ່ງຊັ້ນ ກໍບໍ່ໄດ້ເອີ້ນວ່າເປັນສິນນະ. ທັງໆທີ່ກໍບໍ່ໄດ້ຂ້າສັດ ແຕ່ກໍບໍ່ໄດ້ເປັນສິນນະ. ຍົກຕົວຢ່າງໝາວັດບາງໂຕນີ້ ເກີດກໍເກີດຢູ່ໃນວັດ ຕາຍກໍຕາຍຢູ່ໃນວັດ ບໍ່ເຄີຍອອກໄປລ່າສັດເລີຍ. ແຕ່ໝາວັດໂຕນັ້ນກໍບໍ່ເອີ້ນວ່າໝາໂຕນັ້ນເປັນໝາມີສິນນະ. ສິນບໍ່ໄດ້ເກີດຂຶ້ນດ້ວຍຢ່າງອື່ນໃດ ເກີດຂຶ້ນດ້ວຍມີເຈດຕະນາ. ພຸດທະເຈົ້າວ່າ ເຈດຕະນາແຫ່ງການງົດເວັ້ນນັ້ນເອງເປັນສິນ ບໍ່ແມ່ນການບໍ່ເຮັດເດ້. ໜຶ່ງ ທັງບໍ່ເຮັດ, ສອງ ທັງມີເຈດຕະນາງົດເວັ້ນດ້ວຍ ຈຶ່ງເອີ້ນວ່າເປັນສິນ. ຄືພວກເຮົານີ້ສ່ວນຫຼາຍກະຄິດວ່າ ການທີ່ເຮົາບໍ່ເຮັດມັນກະເປັນສິນ ບໍ່ແມ່ນເນາະ. ເຮົາກະຄິດເບິ່ງງົວເບິ່ງຄວາຍຫັ້ນແຫຼະ ມັນບໍ່ໄດ້ຂ້າສັດເດ້ ງົວຄວາຍນະ ກະບໍ່ເອີ້ນວ່າມັນມີສິນ ເປັນຈັ່ງຊັ້ນນະ. ນີ້ມັນຄ້າຍໆກັນເນາະ ຈັ່ງວ່າຈັ່ງຊັ້ນ. ບາດນີ້ສິນອີກອັນໜຶ່ງ ເພິ່ນເອີ້ນວ່າ ແຕ່ວ່າຄືສິນໂຕນີ້ນີ້ກໍຄ້າຍແບບວ່າ ທີແລກເຮົາກໍມີເຈດຕະນາງົດເວັ້ນ ແຕ່ວ່າບາງອັນຫັ້ນ ຍົກຕົວຢ່າງຄືເຮົາເຈດຕະນາງົດເວັ້ນຈາກການຂ້າສັດ ຜູ້ຂ້າຊິບໍ່ຂ້າສັດດອກ ແຕ່ວ່າເວລາໄປເຫັນກວາງເຫັນຟານ ຫຼືວ່າໄປເຫັນສັດເຫັນສິ່ງ ໂອ້ຍ ຢາກໄດ້ມັນເດ້ ຢາກຂ້າມັນເດ້ ເຫັນໝູປອກໝູປ່າ ຢາກກິນມັນເດ້ ຍັງຄິດໃນຈິດນີ້ ຄິດບັງບຽດຢູ່ນະ ເອີ້ນວ່າ ແຕ່ວ່າກໍບໍ່ເຮັດ ແຕ່ວ່າກໍຍັງຄິດຢູ່ ຍ່າງໄປ ໄປເຫັນຂອງໝູ່ ກໍຍັງຄິດຢາກລັກຂອງໝູ່ຢູ່ ແຕ່ວ່າກໍບໍ່ເຮັດເນາະ ກໍຄິດຢາກຕົວະຢູ່ ແຕ່ວ່າກໍບໍ່ຕົວະ. ອັນນີ້ຍັງບໍ່ທັນເອີ້ນວ່າເປັນສິນສົມບູນ ເອີ້ນວ່າຍັງເປັນສິນຂາດໆດ່າງໆ ມັນເປັນຂາດຢູ່ບ່ອນໃດ ມັນດ່າງຢູ່ບ່ອນໃດ ເພາະວ່າມັນຂາດຢູ່ທີ່ເຈດຕະນາເຮົາຫັ້ນ. ບາງເທື່ອເຈດຕະນາເຮົາກໍຍັງ ຍັງຢາກເຮັດຢາກທຳ ແຕ່ວ່າຫາກບໍ່ເຮັດ. ອັນນີ້ເພິ່ນເອີ້ນວ່າຍັງບໍ່ທັນເປັນສິນສົມບູນ. ໃນເມື່ອເປັນສິນສົມບູນນີ້ກໍຄື ທັງເຈດຕະນາ ທັງກາຍວາຈາໃຈມັນພ້ອມ. ອັນນີ້ຄືເອີ້ນວ່າສິນຄືກັນຂອງການພົ້ນທຸກເນາະ. ຕອນນັ້ນຫັ້ນສິນສັກແຕ່ວ່າສິນໂລກໆເນາະ ສິນທາງໂລກ. ຕອນນີ້ສິນຂອງການພົ້ນທຸກກໍຄື ຍົກຕົວຢ່າງອົງຄຸລິມານ. ອົງຄຸລິມານນີ້ລາວຂ້າຄົນມາຈັກເທົ່າໃດ ມືເປື້ອນເລືອດ ນິ້ວມືຍັງຄ້ອງຢູ່ຄໍຢູ່. ແຕ່ວ່າພະພຸດທະເຈົ້າໄປເວົ້າສອງສາມຄວາມ ກາຍເປັນຜູ້ບັນລຸທຳໄປເລີຍ ບັນລຸທຳເປັນໂສດາບັນ. ບັດນີ້ກ່ອນຊິບັນລຸທຳ ພະພຸດທະເຈົ້າວ່າຕ້ອງເປັນຄົນທີ່ມີສິນສົມບູນ. ສິນສົມບູນຈັ່ງໃດ ລາວບໍ່ເຄີຍໄດ້ຮັກສາ ອົງຄຸລິມານລາວບໍ່ທັນໄດ້ຮັກສາເລີຍ. ສິນທີ່ສົມບູນຄືຈິດທີ່ລະເວັ້ນເນາະ ຈິດທີ່ລະເວັ້ນຈາກການກະທຳນັ້ນໆ ຄວາມຊົ່ວນັ້ນໆ ຈິດມັນລະໄດ້ໂດຍສິ້ນເຊີງ. ບັດນີ້ຄືເຮົາຮັກສາສິນນີ້ ເຮົາຮັກສາເພື່ອໃຫ້ເຖິງຈຸດນັ້ນນະ ຈຸດທີ່ວ່າມັນລະໄດ້ສິ້ນເຊີງນັ້ນ. ຍົກຕົວຢ່າງຄົນຮັກສາສິນ 10 ປີ ແຕ່ວ່າຈິດນັ້ນບໍ່ຄ່ອຍລະເວັ້ນ. ອົງຄຸລິມານຮັກສາຈິດຄາວດຽວເດ້. ເຮົາສັງເກດເບິ່ງເນາະ ພະພຸດທະເຈົ້າເພິ່ນມີແຕ່ວ່າ ເຮົາຢຸດໄດ້ເດ້ ຍັງແຕ່ທ່ານບໍ່ທັນຢຸດ. ເຮົາຢຸດແລ້ວຈາກການຂ້າ ຢຸດແລ້ວຈາກການໃຊ້ສັດຕາອາວຸດ ຂົ່ມເຫງເຕັງເຕະຄົນອື່ນ. ພຸດທະເຈົ້າເວົ້າຈັ່ງຊັ້ນປຶບ ຈິດລາວເປັນສິນເລີຍ ທັງໆທີ່ວ່າບໍ່ໄດ້ມີການພະຍາຍາມຮັກສາ. ເພາະສະນັ້ນ ທີ່ວ່າການຮັກສາສິນນີ້ເພື່ອຈຸດນັ້ນເນາະ ເພື່ອຈຸດນັ້ນ ເພື່ອຈຸດແບບວ່າໃຫ້ຈິດເຮົາຫັ້ນປ່ອຍບາບໂຕນັ້ນ ປ່ອຍການກະທຳໂຕນັ້ນ. ຕ້ອງຮັກສາເພື່ອໂຕນັ້ນ ບໍ່ແມ່ນຮັກສາສັກແຕ່ວ່າຮັກສາເດ້. ຄືຢ່າງແຕ່ການປະຕິບັດທຳນີ້ ຈຸດມຸ່ງໝາຍຄືການປ່ອຍວາງ. ຖ້າບໍ່ທັນຮອດການປ່ອຍວາງ ກໍສະແດງວ່າປະຕິບັດທຳກໍປະຕິບັດໄປ ກໍຖືວ່າຍັງບໍ່ທັນໄດ້ຮັບຜົນ ຈົນກວ່າແບບວ່າ ຄືຮັກສາສິນນີ້ກໍຄືກັນ ຮັກສາສິນນີ້ກໍເພື່ອເຈດຕະນາແຫ່ງການງົດເວັ້ນໂດຍປະການທັງປວງ. ບາງຄົນນີ້ຮັກສາສິນ 100 ປີ ກໍຍັງບໍ່ໄດ້ບັນລຸສິນຫັ້ນ. ເປັນຫຍັງຈຶ່ງບໍ່ໄດ້ບັນລຸ? ເພາະວ່າເຈດຕະນາຍັງຢາກຢູ່ ເວລາບາງຄັ້ງບາງຄາວ. ຜູ້ທີ່ເພິ່ນບັນລຸສິນທີ່ແທ້ຈິງນີ້ ຫຼັບຝັນໄປກໍຍັງບໍ່ເຮັດ ເຈດຕະນາກໍຍັງບໍ່ຢາກເຮັດເດ້ ມັນເປັນປານນັ້ນເນາະ. ບໍ່ຕ້ອງວ່າຕອນຕື່ນ ຕອນຫຼັບຝັນກໍຍັງບໍ່ຢາກເຮັດ. ອັນນີ້ຄືເຮົາສັງເກດເບິ່ງວ່າ ການຮັກສາສິນຂອງເຮົານີ້ມັນໄປເພື່ອຈຸດນັ້ນບໍ່? ຫຼືວ່າຮັກສາເພື່ອຊິໄປສະຫວັນ. ຫຼາຍຄົນຮັກສາສິນເພື່ອໄປສະຫວັນ, ຮັກສາສິນເພື່ອເປັນບຸນ. ບໍ່ຕ້ອງຄິດຈັ່ງຊັ້ນວ່າຮັກສາສິນເພື່ອເປັນບຸນ, ຮັກສາສິນເພື່ອໃຫ້ໃຈເຮົາງົດເວັ້ນຈາກສິ່ງນັ້ນໆເນາະ. ອັນນີ້ຄືການຮັກສາສິນທີ່ແທ້ຈິງ. ມາອີກແລ້ວ ມາ ຍ່ອຍມາ. ເຂົ້າໃຈບໍ່ການຮັກສາສິນ? ມາເວົ້າເລື່ອງສິນຕື່ມອີກ. ບາງຄົນນີ້ຫາ ແຕ່ເປັນຫຍັງບາງຄົນຫາເງິນນີ້ຈຶ່ງບໍ່ມີເງິນ? ບາງຄົນເຂົາຫາເງິນຄາວດຽວເຂົາໄດ້ເງິນໂລດ. ເພາະວ່າການເປັນເສດຖີກໍຄືການມີເງິນ, ຈຸດມຸ່ງໝາຍຂອງການເປັນເສດຖີ. ອັນນີ້ຄືກັນ, ບາງຄົນຮັກສາສິນນີ້ 10 ປີ ແຕ່ກໍບໍ່ເຄີຍມີສິນເລີຍ. ບາງຄົນນີ້ຮັກສາສິນຄືນດຽວ ບັນລຸສິນເລີຍ ຫຼືວ່າບໍ່ຮອດຄືນດຽວ. ໄດ້ຍິນຄູບາອາຈານວ່າ ການຂ້າສັດມັນເປັນບາບ ມັນບຽດບຽນ ເຊົາເລີຍ ບໍ່ຄິດຢາກເຮັດອີກ. ເຊົາແຕ່ມື້ນັ້ນເລີຍ. ສະແດງວ່າຜູ້ນີ້ນີ້ບັນລຸກ່ອນຜູ້ນັ້ນ. ອັນນີ້ເພິ່ນເອີ້ນວ່າການບັນລຸທຳ. ບັນລຸທຳກໍຄືເຮົາພະຍາຍາມລະໃນສ່ວນນັ້ນໆແຫຼະ. ອັນນັ້ນການບັນລຸ. ການບັນລຸທຳບໍ່ແມ່ນວ່າເປັນພະອໍລະຫັນເດ້. ການບັນລຸທຳມັນມີ ເຮົາເຮັດອີ່ຫຍັງລົງໄປທີ່ມັນເປັນບຸນ, ເຮົາເຮັດອີ່ຫຍັງລົງໄປທີ່ມັນເປັນບາບ, ເຮົາສາມາດລະບາບບຳເພັນບຸນໄດ້, ອັນນັ້ນກໍການບັນລຸໄປແລ້ວຂັ້ນໜຶ່ງໆ. ຍົກຕົວຢ່າງ ແຕ່ກີ້ແຕ່ກ່ອນເຮົາເຄີຍຂ້າສັດ, ເຮົາເຄີຍຂ້າສັດ, ບັດນີ້ເຮົາພິຈາລະນາຟັງຄູບາອາຈານ, ຟັງພະພຸດທະເຈົ້າເພິ່ນເວົ້າແລ້ວ ມັນບໍ່ດີ, ມັນຈັ່ງຊັ້ນຈັ່ງຊີ້, ຈິດມັນກໍຖອນເລີຍທັນທີໂລດ. ອັນນີ້ເອີ້ນວ່າບັນລຸ. ບັນລຸອີ່ຫຍັງແຫຼະ? ບັນລຸການຂ້າສັດຫັ້ນແຫຼະ, ບັນລຸທຳໂຕນັ້ນແຫຼະເນາະ, ມັນເປັນຈັ່ງຊັ້ນ. ມີສອງຂໍ້ເນາະ ຖາມມາ. ຖ້າຮູ້ສຶກເບື່ອໜ່າຍກັບຊີວິດ ຫຼືເຈີບັນຫາໜັກ ຄວນວາງໃຈແນວໃດຕາມຫຼັກສາສະໜາ? ອັນນີ້ຂໍ້ທີໜຶ່ງ ເບື່ອໜ່າຍເນາະ, ເບື່ອໜ່າຍໃນຊີວິດ ແບບວ່າເຈີຄວາມທຸກເນາະ, ເຈີບັນຫາ. ຂໍ້ທີສອງນີ້ ເຮັດແນວໃດໃຫ້ຈິດໃຈເຮົາສະຫງົບ ທ່າມກາງສະຖານະການທີ່ວຸ່ນວາຍ ກັບຄົນອ້ອມຂ້າງ ກັບຄົນອ້ອມຂ້າງເຮັດດີ ແຕ່ເວົ້າຂວັນນິນທາເນາະ. ເອົາຕອບຂໍ້ທີໜຶ່ງກ່ອນເດີ. ເບື່ອໜ່າຍໃນຊີວິດນີ້ມີສອງຢ່າງ, ສອງການເບື່ອໜ່າຍ. ເບື່ອໜ່າຍອັນທີໜຶ່ງນີ້ ເບື່ອແບບຄິດວ່າ ໂອ້ຍ ຈະແມ່ນມັນທຸກເນາະ ໂລກມະນຸດນີ້, ບໍ່ຢາກເກີດອີກເດ້, ບໍ່ຢາກມີຊີວິດອີກ, ບໍ່ຢາກເກີດອີກ. ອັນນີ້ເບື່ອແບບພະອະລິຍະເນາະ, ບໍ່ຢາກເກີດອີກ, ບໍ່ຢາກສົນກັບອີ່ຫຍັງ, ມີແຕ່ຢາກຫາທຳມະທຳໂມ. ອັນນີ້ເຂົາເອີ້ນວ່າເບື່ອໜ່າຍຊີວິດອີກແບບໜຶ່ງ. ຕັ້ງໃຈຮັກສາສິນ, ຕັ້ງໃຈໃຫ້ທານ, ຕັ້ງໃຈບຳເພັນພຽນ, ເພາະວ່າບໍ່ຢາກໄດ້ຊີວິດແບບນີ້, ມັນບໍ່ທ່ຽງແທ້ໝັ້ນຄົງ. ອັນນີ້ເບື່ອໜ່າຍໃນຊີວິດອີກແບບນີ້ ດີ. ຄັນເບື່ອໜ່າຍອີກແບບໜຶ່ງຫັ້ນ ມີແຕ່ຈະຂ້າໂຕຕາຍເນາະ. ໂອ້ຍ ຕາຍໄປໃຫ້ມັນແລ້ວຊະບໍ. ຈະແມ່ນມັນທຸກມັນຍາກ, ຈະແມ່ນເບື່ອຜູ້ຄົນຮອບຂ້າງ, ຈະແມ່ນເບື່ອ ຂ້າຕົວເອງຕາຍມັນແລ້ວ. ການຂ້າຕົວເອງຕາຍບໍ່ແມ່ນວ່າຊິແລ້ວໃດ໋. ຫຼາຍຄົນເຂົ້າໃຈວ່າ ຕາຍໄປແລ້ວ ແລ້ວກໍແລ້ວ. ຫ້ວຍ ຄັນຕາຍໄປແລ້ວກໍແລ້ວ, ຊິພາກັນເຮັດບຸນເຮັດຫຍັງ? ຊິພາກັນມານັ່ງຈັ່ງຊີ້ເຮັດອີ່ຫຍັງ? ຊິພາກັນມີສາສະໜານີ້ໄວ້ເພື່ອອີ່ຫຍັງ? ກໍພາກັນຕາຍເບິດກໍແລ້ວໄປຕິ, ມັນກໍແລ້ວໄປເດ້ຕິ ຫັ້ນນະ. ນີ້ມັນເປັນຄວາມຄິດຂອງຄົນທີ່ວ່າບໍ່ມີປັນຍາ. ຕາຍໄປແລ້ວມັນກໍບໍ່ໄດ້ແລ້ວດອກ. ດຽວນີ້ເຮົາຕາຍມາຈັກເທື່ອແລ້ວ? ນີ້ໆ ເຫັນບໍ່ ຕົວເອງຕາຍມາ? ແຕ່ກີ້ນີ້ເປັນໂຕນ້ອຍໆ ໂຕແດງໆເດ້. ສັງເກດເບິ່ງແມ້ ຜູ້ໃດເກີດມາບໍ່ເຄີຍເຈີຈຸດນັ້ນ, ໂຕນ້ອຍໆແດງໆ ກຳລັງປຸດອອກມາຈາກທ້ອງແມ່ຫັ້ນ. ສັງເກດເບິ່ງແມ້ ຕາຍແລ້ວ ໝໍນັ້ນຫັ້ນຕາຍໄປແຕ່ດົນ. ນີ້ມາເປັນນັ່ງຢູ່ນີ້ ຕົກປອກແປກໆຢູ່ນີ້. ເຫັນບໍ່ເຈົ້າຂອງຕາຍນະ? ຈັກໜ້ອຍນີ້ກໍຕາຍໄປອີກນີ້, ຕາຍໄປອີກກໍໄປຫາຈຸດນັ້ນອີກ, ສັກໄມ້ກ່ອນເຖົ້າ ງອງແງກໆ ຕາຍໄປອີກ, ຕາຍໄປອີກ ຈັກໜ້ອຍມັນກໍໄປ ບັດສຸດທ້າຍມັນກໍຕາຍ, ຕາຍມັນກໍຕໍ່ໄປຫັ້ນອີກ. ກໍຄືມັນຕໍ່ນີ້ແຫຼະ, ມັນຕໍ່ແຕ່ຍັງນ້ອຍໄປຫາເປັນບ່າວເປັນສາວນີ້ແຫຼະ, ມັນກໍຖິ້ມຮ່າງກາຍໄປເປັນໄລຍະໄລຍະ. ແຕ່ວ່າເຮົາມັນບໍ່ມີປັນຍາກໍເລີຍບໍ່ເຫັນ. ຄັນມີປັນຍາກໍລອງເບິ່ງຕິ, ມັນຕາຍໄປເລີຍເດ້. ຍົກຕົວຢ່າງຄືເພິ່ນລ້ຽງລູກນີ້ແຫຼະ ແຕ່ຄວາມຈິງລູກເພິ່ນຕາຍພໍແຮງແລ້ວ ລູກໂຕນ້ອຍໆຂອງເພິ່ນຫັ້ນຕາຍມາແຕ່ດົນແລ້ວ ເພິ່ນກໍຍັງຄິດວ່າຜູ້ນີ້ ມັນກາຍມາເປັນຜູ້ນີ້ ແລ້ວເປັນຫຍັງຈຶ່ງບໍ່ຄິດຕໍ່ວ່າ ບັດຈາກຈຸດນີ້ໄປມັນຊິກາຍໄປເປັນໂຕນັ້ນ ຄືບໍ່ຄິດອີກນະ ມັນຊິກາຍໄປເປັນໂຕອື່ນ. ນີ້ແຫຼະຈຶ່ງວ່າຄວາມຫຼົງ ຫຼົງມັນບໍ່ເຂົ້າໃຈ ຄືມັນກາຍຮ່າງໄປເລື້ອຍໆນະ ຮ່າງກາຍນະ. ເພາະສະນັ້ນຈຶ່ງວ່າ ການເບື່ອໜ່າຍນະ ການເບື່ອໜ່າຍນັ້ນ ພະພຸດທະເຈົ້າວ່າ ນິບພິທາ ນິບພິທາ ຄືການເບື່ອ ເບື່ອໜ່າຍໃນຊີວິດຫັ້ນດີທີ່ສຸດເນາະ. ແຕ່ວ່າຢ່າຊິໄປເບື່ອໜ່າຍແບບກິເລດ ເບື່ອໜ່າຍແບບກິເລດມີແຕ່ຢາກຂ້າໂຕຕາຍເນາະ ມີແຕ່ຢາກໜີໄປ ມີແຕ່ຢາກເປັນບ້າເປັນມົງໄປເລີຍ ຄົນເບື່ອໜ່າຍຫັ້ນ ຢາກໜີບັນຫາໄປ. ພະພຸດທະເຈົ້າວ່າບໍ່ແມ່ນແນວນັ້ນເນາະ. ອັນນີ້ຕາມຫຼັກຂອງພຸດທະສາສະໜາ ເຮົາຊິວາງໃຈແນວໃດ? ເພິ່ນວ່າເວລາເຮົາເບື່ອໜ່າຍໃນຊີວິດ ຈັກເພິ່ນເບື່ອໜ່າຍແບບໃດ ຈັກເພິ່ນເບື່ອໜ່າຍແບບຂໍ້ທີ 1 ຫຼືເບື່ອໜ່າຍແບບຂໍ້ທີ 2 ຄັນໜ້າຈະເປັນເບື່ອໜ່າຍແບບໃດວະ? ແບບຂໍ້ທີ 1 ບໍ? ເບື່ອໜ່າຍກັບຊີວິດເນາະ ເຈີບັນຫາໜັກ ສົງໄສແມ່ນເບື່ອໜ່າຍກັບການເຈີບັນຫາ. ເຮົາຊິວາງໃຈແບບໃດກັບສາສະໜາ? ກະພະຍາຍາມທຳຈິດໃຫ້ປ່ອຍວາງເນາະ. ພຸດທະເຈົ້າເພິ່ນສອນໃຫ້ເຮົາປ່ອຍວາງ ແຕ່ມັນກະຍາກ. ວິທີນັ້ນເຮົາກໍຈະຕ້ອງແບບ ໜຶ່ງ ຕ້ອງຕັ້ງໃຈຟັງຄູບາອາຈານ ຕັ້ງໃຈຟັງເທດຂອງຄູບາອາຈານຫຼາຍອາດຫຼາຍອົງ. ຊຸມື້ນີ້ມັນມີ ແລ້ວກະພະຍາຍາມອອກໜີຈາກຈຸດເດີມ. ຄັນພໍອອກໜີໄດ້ ອອກໜີຈາກຈຸດເດີມນັ້ນ ເພາະວ່າມັນຊິຕອກຢ້ຳ ຈິດເຮົາມັນຍັງອ່ອນ ມັນຍັງສູ້ກັບກະແສນັ້ນບໍ່ໄດ້ ກະແສແຫ່ງບັນຫາທີ່ເຂົ້າມາທັບຖົມນັ້ນບໍ່ໄດ້. ຄັນພໍໜີກໍໜີໄປກ່ອນ ໜີຈາກຈຸດນັ້ນໄປ ໄປຕັ້ງຫຼັກໃໝ່ ແລ້ວກໍກັບມາສູ້ໃໝ່ ຄັນພໍເປັນໄປໄດ້ເນາະ. ຄັນພໍເປັນໄປບໍ່ໄດ້ ແລ້ວກໍຕັ້ງໃຈຟັງທຳມະ. ການຟັງທຳມະນີ້ຊິໄດ້ຂໍ້ຄິດຫຼາຍຢ່າງ. ການທີ່ເຮົາຄິດເອງນີ້ມັນຊິໝູນຢູ່ຫັ້ນແຫຼະ ຄວາມຄິດຂອງເຮົານັ້ນ. ຍົກຕົວຢ່າງຄືຜົວໄປມີເມຍນ້ອຍຈັ່ງຊີ້ ມັນຄິດບໍ່ໄດ້ດອກ. ແຕ່ລະມື້ໃນຫົວຫັ້ນມີແຕ່ວ່າ ມຶງຄືເຮັດກັບກູແບບນີ້ ມຶງຄືເຮັດກັບກູແບບນີ້ ມັນຄິດແຕ່ຕະທາງນັ້ນ. ຍົກຕົວຢ່າງ ຄັນຄິດເຫັນຄົນທີ່ວ່າມາຈອງກຳທຳເວນ ເຮົາກໍຄິດວ່າ ມຶງຄືມາເຮັດແບບນັ້ນ ຄືມາເຮັດແບບນັ້ນ ມັນຄິດແຕ່ທາງນັ້ນ. ບາດນີ້ຫຼັງຈາກທີ່ເຮົາຟັງເທດຄູບາອາຈານນີ້ ບາງອົງນີ້ມັນຖືກເປະໂລດເດ້ ກັບຄວາມຄິດຂອງເຮົານັ້ນ ສະຫວ່າງຈ້າເລີຍໂລດເດ້ເນາະ. ໜຶ່ງກໍຄືແນະນຳໃຫ້ລອງນັ່ງທົບທວນ, ສອງ ຟັງເທດຄູບາອາຈານ, ນັ່ງທຳຈິດໃຫ້ສະຫງົບ. ການທີ່ຈິດສະຫງົບນີ້ມັນຊິເຫັນເຫດຫຼາຍຢ່າງເດີເນາະ ຈິດສະຫງົບນີ້. ເພາະສະນັ້ນຈຶ່ງວ່າບາງທີເຮົາທຳບຸນບໍ່ຖືກໂສກ. ເປັນຫຍັງໜໍ ຜູ້ຂ້າກໍທຳບຸນເຂົ້າວັດຢູ່ຕະຫຼອດຢູ່ ກໍຄືວ່າມັນບໍ່ຖືກ ເພາະວ່າເຮັດບຸນບໍ່ຖືກເນາະ. ຍົກຕົວຢ່າງຄົນໜາວຈັ່ງຊີ້ ໜາວ ໂອ້ຍ ຈັ່ງແມ່ນໜາວເດ້ ບັດແກ້ໜາວບໍ່ຖືກຊະແລ້ວ. ບັດແກ້ໜາວ ຄວາມໜາວບໍ່ຖືກ ແທນທີ່ວ່າໜາວນີ້ເຮົາຊິຫາເຄື່ອງມາບັນເທົາຄວາມໜາວ ເຮົາພັດໄປເອົາເຄື່ອງໜາວຫັ້ນມາໃສ່ຕົວເອງຕື່ມອີກ ມັນກໍແຮ່ງໜາວຂຶ້ນຕື່ມ ຈັ່ງຊີ້ນະ ມັນແກ້ບໍ່ຖືກຈຸດ. ເພາະສະນັ້ນການທຳບຸນ ບຸນມີຫຼາຍຍີ່ຫໍ້ ບຸນມີຫຼາຍຊະນິດ ໃຫ້ຜົນທີ່ແຕກຕ່າງ. ເພາະສະນັ້ນເວລາເຮົາເຈີບັນຫາ ບັນຫາມັນມາແບບໃດ? ໜຶ່ງ ມັນທາງດ້ານໂພຄະຊັບບໍ ຫຼືວ່າທາງດ້ານຄົນລອບຂ້າງບໍ ຫຼືວ່າທາງດ້ານຫຍັງ? ເຮົາຄິດເບິ່ງວ່າ ບັນຫາໂຕນີ້ມັນມາທາງດ້ານຄົນທໍລະຍົດ ຄົນທໍລະຍົດບໍ? ຄັນຄົນທໍລະຍົດເຮົາກໍຕ້ອງຮັກສາສິນ. ບັນຫາມັນມາແບບໃດ? ບຸນມັນມີຫຼາຍຢ່າງເນາະ ເປັນແນວນັ້ນ. ຂໍ້ທີສອງຕໍ່ມາເນາະ ເຮັດແນວໃດຈິດຈຶ່ງຊິສະຫງົບໃນທ່າມກາງແຫ່ງຄວາມວຸ່ນວາຍເນາະ ກັບຄົນລອບຂ້າງມີແຕ່ເວົ້າປື້ນເວົ້າທັນຂວັນ. ໂອ້ ໂຕນີ້ຍາກຢູ່ໃດ໋ ຍາກເນາະ ຍາກຊິເຮັດໃຫ້ຈິດສະຫງົບໄດ້. ກ່ອນອື່ນໝົດນີ້ມັນຕ້ອງໄດ້ຮັບການຝຶກກ່ອນເດ້ ຝຶກໄດ້ ຝຶກກ່ອນໄດ້ ຈັ່ງໄປຢູ່ໃນຈຸດນັ້ນມັນຈຶ່ງໄດ້ເນາະ. ຄັນບໍ່ຝຶກນີ້ຊິໄປຢູ່ໃນຈຸດນັ້ນ ມັນເປັນໄປໄດ້ຍາກນະ. ຄືຍົກຕົວຢ່າງວ່າ ຄົນຢາກໄປຢູ່ໃນເມືອງປາກເຊຈັ່ງຊີ້ແຫຼະ ເຫັນເຂົາຢູ່ໃນເມືອງປາກເຊ ເຂົາສະໜຸກສຸກສຳບາຍ ເຂົາຄ້າຂາຍໄດ້ເງິນໄດ້ຄຳ ເຮົາຄິດວ່າຊິເຮັດຈັ່ງໃດຊິໄປຢູ່ໃນຈຸດນັ້ນໄດ້? ມັນຕ້ອງມີພື້ນຖານ ມັນຕ້ອງມີພື້ນຖານທາງດ້ານໂພຄະຊັບ ມັນຈຶ່ງໄປຢູ່ຈຸດນັ້ນໄດ້. ອັນນີ້ຄືການສະຖານະການທີ່ວຸ່ນວາຍ ບາງອົງເພິ່ນຢູ່ແບບນັ້ນໄດ້ ຄືຄູບາອາຈານເພິ່ນກໍຢູ່ໃນສະຖານະການນັ້ນໄດ້ ເພາະຫຍັງ? ເພາະມີພື້ນຖານແລ້ວ ມີການຝຶກຝົນຕົນ. ເພາະສະນັ້ນ ຖ້າເຮົາຢາກໄດ້ຈັ່ງຊີ້ ຕ້ອງຝຶກຝົນຕົນເນາະ ພະຍາຍາມຝຶກຝົນຕົນເວລາທີ່ເຮົາຍັງບໍ່ທັນເຈີບັນຫາ. ແລະກໍໃຫ້ຄິດອີກວ່າໜຶ່ງ ການນິນທານັ້ນ ພະພຸດທະເຈົ້າກໍຍັງຕິ ກໍຍັງຖືກເຂົາຕິ ບໍ່ຕ້ອງຄິດດອກວ່າເຮົານີ້ຄົນທຳມະດາ. ພະສາລີບຸດກໍຖືກເຂົາຕີ, ຄູບາອາຈານກໍຖືກເຂົາຕີ, ເຂົານິນທາວ່າຂວັນຢູ່ພໍປານນັ້ນ. ຄົນບໍ່ຖືກນິນທາບໍ່ມີໃນໂລກ. ສະແດງວ່າເຮົາບໍ່ຢາກໃຫ້ນິນທາ, ສະແດງວ່າເຮົາບໍ່ຕ້ອງຢູ່ໃນໂລກ. ເປັນຈັ່ງຊັ້ນ. ໂອ້ ໜີໄປຫາຢູ່ດາວອັງຄານພຸ້ນ, ບໍ່ມີໃຜນິນທາ. ຄັນເຮົາຢູ່ໃນໂລກນີ້ ພຸດທະເຈົ້າວ່າຄົນບໍ່ຖືກນິນທາບໍ່ມີໃນໂລກ. ເອ ມັນແມ່ນຄັກໆເດ້. ມັນເຮັດດີເຂົາກໍຕີ, ເຮັດຊົ່ວເຂົາກໍຕີເດ້. ເຈົ້າບໍ່ສັງເກດເບິ່ງບໍ່? ນີ້ໝາກຂີ້ຫີນຢູ່ດ່ານຊິງໄຊ ຍ່າງຍົງກົມມື້ເຊົ້ານີ້ ມັນບໍ່ເຮັດອີ່ຫຍັງ, ເພິ່ນໄປເຕະມັນປຸກ. ໂອ້ຍ ບັກຂີ້ຫີນໂຕນີ້ ຈຶ່ງວ່າກູເຫຼືອໃຈກັບມັນເດ້. ຫາກໍໄປຕີບັກຂີ້ຫີນອີກແລ້ວ, ມັນບໍ່ໄດ້ເຮັດອີ່ຫຍັງ, ມັນຂັດກັນ, ມັນກໍຢູ່ຂອງມັນຢູ່ຫັ້ນ. ນີ້ ເປັນຈັ່ງຊັ້ນນະ. ແມ່ນບໍ່ແມ່ອອກ? ອັນເຫັນບໍ່? ບາດນີ້ເຮົານີ້ເປັນຄົນນີ້ ຍ່າງໄດ້ໄປເປັນ ເຮັດຫັ້ນເຮັດນີ້ໄດ້ນີ້ ຊິບໍ່ໃຫ້ເຂົາຕີ. ໂອ້ຍ ເຮົາກະເກັ່ງກວ່າພະພຸດທະເຈົ້າເດ້, ຂະໜາດພຸດທະເຈົ້າເຂົາຍັງຕີເວີຍ. ເຂົາບໍ່ຢາກໃຫ້ຕີ, ບໍ່ຕ້ອງຢູ່ໃນໂລກນີ້, ໄປຫາຢູ່ໂລກອື່ນ. ມີເທົ່ານັ້ນ. ເຮົາຕ້ອງວາງໃຈໃນຈຸດນີ້ເດີ. ເອົາມາອີກ, ມີບໍ່? ທ່າມກາງສັບສົນວຸ່ນວາຍ. ໂອ້ຍ ກໍຕ້ອງຝຶກ, ຕ້ອງຝຶກເດ້. ມາ ຍື່ນມາ. ມາໄປ. ມັນເປັນຂີ້ເຮືອນ, ໝາຂີ້ເຮືອນເຂົາເອີ້ນວ່າ. ແມ່ນ ໝາຂີ້ເຮືອນ. ໝາຂີ້ເຮືອນ ເພາະວ່າມັນຄັນ. ແມ່ນບໍ່ແມ່ໃຫຍ່? ໝາຂີ້ເຮືອນ. ໝາຂີ້ເຮືອນ. ມັນເປັນຄວາມໝາຍ ບໍ່ແມ່ນເປັນຄຳຖາມ. ມັນເປັນຄວາມໝາຍ ຄືຄົນເຮົາມີກິເລດນະ, ຄົນເຮົາມີກິເລດນະ, ຄົນເຮົາມີທຸກນະ. ຄິດວ່າ ໂອ້ຍ ຢູ່ວັດລານສິນໄຊນີ້ບໍ່ຄັກ, ໄປ ພາຍບາດ ໄປແລ້ວບາດນີ້ ໄປຢູ່ໜອງແດະ. ໂອ້ຍ ໜອງແດະນີ້ກໍບໍ່ຄັກ, ໄປຍ່າງທຸດົງນຳອາຈານຈະລັນ, ໄປຍ່າງທຸດົງໄປອິນເດຍ, ກັບຈາກອິນເດຍມາ ຍັງຄືເກົ່າຢູ່. ໂອ້ຍ ສິກມັນຊະ, ສິກໄປເອົາເມຍ, ເອົາເມຍກໍ ໂອ້ຍ ມັນກໍພໍປານນີ້ແຫຼະ, ເມຍກໍໄດ້ ປະເມຍກໍຢາກມາບວດອີກ, ສະປູສົມປຸຍຢູ່ພໍປານນັ້ນແຫຼະ. ເພາະວ່າຈິດຂອງເຈົ້າຂອງມັນມີໂລກ, ເພິ່ນເອີ້ນວ່າໂລກທາງໃຈຫັ້ນເນາະ. ເພິ່ນສົມທຽບໃສ່ໝາຂີ້ເຮືອນຫັ້ນແຫຼະ. ມັນໄປໂທດແຕ່ສະຖານທີ່ ໝາຂີ້ເຮືອນຫັ້ນ. ບາດນີ້ຄັນປົວຂີ້ເຮືອນເຊົາແລ້ວ ນອນຕາກແດດມັນກໍສະບາຍ ໝາໂຕນັ້ນນະ ບໍ່ຍາກ. ອັນນີ້ເປັນຄຳສົມທຽບຂອງຄູບາອາຈານ. ເອົາ ຂໍຄຳຖາມຂໍ້ນີ້ເນາະ. ໃນສະຕິປັດຖານສີ່ ເຮົາຝຶກຕາມເສັ້ນທາງຄວາມຖະໜັດຂອງຕົນເອງບໍ່? ຕົວຢ່າງ ຂ້ານ້ອຍເວລາຝຶກ ມັກເຫັນຄວາມຄິດ ຄວາມຮູ້ສຶກຂອງຕົນ ເຊັ່ນ ຄິດເຫັນສິ່ງນັ້ນສິ່ງນີ້ ບາງຄັ້ງອຶດອັດໜັກແໜ້ນ ແລ້ວຄ່ອຍໆໂລ່ງ. ຝຶກແບບນີ້ ຈັດວ່າເປັນທາງຂອງສະຕິປັດຖານສີ່ ຫຼືຍັງ ຂ້ານ້ອຍ? ການເຫັນຄວາມຄິດນີ້ ມັນກໍແມ່ນຢູ່ເນາະ, ການເຫັນຄວາມຄິດນະ. ຜູ້ໃດເຫັນຄວາມຄິດກໍເປັນການຝຶກສະຕິປັດຖານສີ່ຄືກັນ. ແຕ່ເຫັນຄວາມຄິດນີ້ຕ້ອງເຫັນແບບໜຶ່ງໃດ໋, ຕ້ອງເຫັນແບບວ່າ ໂອ້ ຄວາມຄິດນີ້ມັນບໍ່ທ່ຽງໃດ໋. ເຫັນຄວາມຄິດນີ້ຕ້ອງສະຫຼຸບໂລດວ່າມັນບໍ່ທ່ຽງເນາະ, ຄວາມຄິດກໍເປັນທຳມະຊາດອັນໜຶ່ງ. ມັນກໍແລ້ວແຕ່ຄວາມຖະໜັດເນາະ, ຖືກຕ້ອງແລ້ວ. ເຮັດຕາມເສັ້ນທາງທີ່ຕົວເອງຖະໜັດ. ບາງຄົນກໍຖະໜັດເບິ່ງຄວາມຄິດເນາະ, ການປະຕິບັດນະ. ບາງຄົນເຂົາກໍຖະໜັດເບິ່ງຮ່າງກາຍ, ບາງຄົນເຂົາກໍຖະໜັດເບິ່ງຢ່າງອື່ນ ແລ້ວແຕ່ຄວາມຖະໜັດຂອງໃຜຂອງມັນ ເພາະວ່າອຸປະນິໄສຂອງຄົນມັນບໍ່ຄືກັນ. ບາງຄົນມັກແຈ່ວ ບາງຄົນມັກກ້ອຍ ບາງຄົນມັກຜັກ ອາຫານທາງປາກມັນກໍມັກແຕກຕ່າງກັນ ອາຫານທາງໃຈກໍມັກແຕກຕ່າງກັນ. ຜູ້ໃດຢາກຝຶກຕົວໃດກໍຖະໜັດຕົວໃດ ເຮົາເຮັດໄປແລ້ວຈິດໃຈມັນໂລ່ງ ຈິດໃຈມັນເບົາ ຈິດໃຈມັນສະບາຍ ກໍດຳເນີນຕົວນັ້ນຕໍ່ໄປເນາະ. ອັນນີ້ຖືວ່າຖືກຕ້ອງແລ້ວ ເຮັດໄປໂລດ. ແຕ່ກໍຄວາມຄິດນີ້ອັນຕະລາຍ ຄັນພະຍາຍາມຮັກສາຄວາມຄິດໄວ້ໃຫ້ໝັ້ນເນາະ. ຄິດນີ້ ເຮົາເບິ່ງຄວາມຄິດນີ້ຄືກັນກັບສັດໂຕໜຶ່ງ ຢ່າຊິໄປເບິ່ງຄວາມຄິດນີ້ເປັນຕາໜ້າຢ້ານ. ມັນຄິດນີ້ ຄິດໄປຄິດມາຫຼັບ ຄິດໄປຄິດມາຫຼັບ. ຄູບາອາຈານເພິ່ນເບິ່ງມັນຄັກໆໂລດເດ້ ຊິເບິ່ງມັນຄັກໆ. ມັນຄິດໄປຄິດມາຫຼັບ ຄິດໄປຄິດມາຫຼັບ ເກີດໃໝ່ອີກ ຫຼັບອີກ. ບໍ່ມີອີ່ຫຍັງເລີຍ ມີແຕ່ເກີດກັບຫຼັບຢູ່ຫັ້ນ ຄວາມຄິດຕົວເຈົ້າຂອງຢູ່ພໍປານນັ້ນ ກໍເລີຍເຊົາເຊື່ອ ເຊົາເຊື່ອຄວາມຄິດນັ້ນກໍສະບາຍ ບາດນີ້ເປັນຈັ່ງຊັ້ນເນາະ. ເອົາ ຈົບ. ມີຫຍັງອີກ? ມາ ເບິດແລ້ວບໍ່? ຍັງຍື່ນມາທາງຫຼັງບໍ່? ມາ. ຄັນບໍ່ມີແລ້ວ ເຈ້ນ້ອຍກໍຊິ ຈັກໂມງແລ້ວ? 3 ໂມງຫຍັງແລ້ວເນາະ? ເອົາ ຍັງອີກບໍ່? ເບິດແລ້ວບໍ່? ເອົາ ຖາມ. ໂອ້ ຢາກຮູ້ຈັກຄຳແຕ່ງໃໝ່ກັບຄຳຂອງພະພຸດທະເຈົ້າເນາະ. ໂອ້ຍ ເວົ້າໄປມັນກະຍືດຍາວເນາະ ແຕ່ຊິເວົ້າໂດຍສັງເຂບ. ຊຸມື້ນີ້ກໍມີການຂັດແຍ່ງກັນເນາະວ່າ ໂຕນັ້ນເປັນຄຳແຕ່ງ ໂຕນີ້ເປັນຄຳຂອງພະພຸດທະເຈົ້ານະ. ບາດນີ້ພວກເຮົານີ້ກໍຟັງແຫຼະເນາະ ແຕ່ອາຈານເອງບໍ່ໄດ້ຄິດວ່າເປັນຄຳໂຕໃດ ອາຈານຊິເອົາມາໃຊ້ເນາະ. ອາຈານໄດ້ຍິນອີ່ຫຍັງອີ່ຫຍັງ ອາຈານກໍຊິເອົາມາປະຕິບັດລອງເບິ່ງ ຄັນມັນໄດ້ຜົນເນາະ ຄັນມັນໄດ້ຜົນປຶບນີ້ ອາຈານກໍບໍ່ເຊື່ອຄົນອື່ນ ເພາະວ່າພະພຸດທະເຈົ້າວ່າ ວິນຍູຊົນຈະຕ້ອງເຫັນເອງ. ຄັນເຮົາບໍ່ເຫັນເອງ ເຮົາໄປເຊື່ອຄົນອື່ນ ສະແດງວ່າບໍ່ຖືກ. ສະວາກຂາໂຕ ພະຄະວະຕາ ທຳໂມ ທຳມະຂອງພະພຸດທະເຈົ້າປະຕິບັດໄວ້ດີແລ້ວ ເພິ່ນວ່າເນາະ. ອາກາລິໂກ ບໍ່ມີການເວລາ ແລະກໍເປັນສິ່ງນ້ອມເຂົ້າມາຫາຕົນເອງ ເອີ້ນໃຫ້ຜູ້ອື່ນມາເບິ່ງ ແລະກໍວິນຍູຊົນ ກໍໝາຍເຖິງວ່າຜູ້ມີປັນຍາ ຮູ້ໄດ້ດ້ວຍຕົນເອງ. ນີ້ໂຕຂໍ້ສຸດທ້າຍ ເປັນຂໍ້ວັດເນາະ. ບາດນີ້ເຮົາກໍຈະຕ້ອງຢ່າທັນຟ້າວເນາະ ຢ່າທັນຟ້າວວ່າ ເພາະວ່າມັນຜ່ານມາຫຼາຍຍຸກຫຼາຍສະໄໝແລ້ວ ເລື່ອງພະໄຕປິດົກກໍດີ ເລື່ອງອີ່ຫຍັງກໍດີ ມັນຜ່ານມາຫຼາຍຍຸກຫຼາຍສະໄໝແລ້ວ ເຮົາກໍຈະຕ້ອງແບບວ່າໄດ້ຍິນ ແລ້ວກະຢ່າທັນຟ້າວນ້ອມໃຈເຊື່ອ ຢ່າທັນຟ້າວຄິດວ່າແມ່ນແຕ່ງໃໝ່ ຫຼືບໍ່ແຕ່ງໃໝ່ ອີ່ຫຍັງກໍຕາມ ເອົາມາປະຕິບັດລອງເບິ່ງເນາະ. ຄືຍົກຕົວຢ່າງ ເຂົາວ່າ ໝາກໄມ້ໂຕນີ້ມັນແຊບເນາະ ເຂົາວ່າແຊບ. ຄັນເຮົາບໍ່ລອງກິນເບິ່ງ ຈັ່ງໃດເຮົາຊິຮູ້ຈັກ? ບໍ່ນັ້ນເຮົາກໍເປັນເສນາມາຂີ້ກ້າເທົ່ານັ້ນຕິ ຫັ້ນນະ. ແລ້ວທຳມະຂອງພຸດທະເຈົ້າກໍຄືກັນເນາະ ພະພຸດທະເຈົ້າເພິ່ນໃຫ້ພິສູດ ເພິ່ນບໍ່ທັນໃຫ້ເຊື່ອ ເພິ່ນໃຫ້ພິສູດ. ຄັນຜູ້ໃດບໍ່ທັນໄດ້ພິສູດ ຢ່າທັນຟ້າວເຊື່ອເນາະ. ຊິແຕ່ງໃໝ່ ຫຼືຊິເປັນຄຳຂອງພະພຸດທະເຈົ້າ ມັນກໍຍັງວັດກັນບໍ່ທັນໄດ້ນະ. ຕ້ອງເບິ່ງ ລອງເຮັດເບິ່ງເນາະ. ຍົກຕົວຢ່າງຄືສະຕິປັດຖານສີ່ ມັນແມ່ນແທ້ບໍ່? ແມ່ນກໍລອງເຮັດເບິ່ງ. ຄັນມັນເກີດຜົນ ໂອ້ຍ ມັນທຳໃຫ້ຈິດໃຈເຮົາແບບສະຫງົບ ມັນທຳໃຫ້ຈິດໃຈເຮົາເບີກບານ ມີຄວາມສຸກ ມີຄວາມຄິດດີໆ ມີແຕ່ຄວາມດີໆເກີດຂຶ້ນ ສະແດງວ່າແນ່ນອນແລ້ວ ໂຕນີ້ແມ່ນ ຈັ່ງຊີ້ນະ. ຖ້າຫາກວ່າເຮົາເຮັດໄປແລ້ວ ມັນເປັນໄປເພື່ອກິເລດ ເປັນໄປເພື່ອຕັນຫາລາຄະ ຈັ່ງຊີ້ ສະແດງວ່າ ບໍ່ແມ່ນແລ້ວເນາະ. ຕ້ອງເອົາຫຼັກຂອງໂຕນີ້ເປັນຫຼັກ ຄືເຮົາຕ້ອງເຮັດເບິ່ງ. ຍົກຕົວຢ່າງຄືການໄຫວ້ພະເນາະ ການໄຫວ້ພະ ການໄຫວ້ພະ ເຮົາໄຫວ້ໄປແລ້ວ ຮູ້ສຶກຈິດໃຈມັນຊຸ່ມຊື່ນ ຈິດໃຈມັນສະຫງົບ ມັນຮູ້ສຶກມີປີຕິ ກໍສະແດງວ່າ ດີ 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 ຈຸດນີ້ດີ ຈັ່ງຊີ້ນະ ມັນເກີດ ເຮົາສາມາດສຳຜັດໄດ້ເນາະ. ແລ້ວກໍຫຼາຍໆສິ່ງຫຼາຍໆຢ່າງເນາະ ຕ້ອງຮູ້ດ້ວຍຕົວຕົນເອງ. ຄັນບໍ່ຮູ້ດ້ວຍຕົນເອງກໍສະແດງວ່າບໍ່ແມ່ນເນາະ. ອາຈານຍຶດຖື ຍຶດຫຼັກຕົວນີ້ເປັນຫຼັກນະ. ມີຫຼາຍຄົນເນາະ ສົນໃຈກັນເລື່ອງນີ້ແຫຼະ. ຕົວໃດເດ້ເປັນຄຳແຕ່ງໃໝ່ ຕົວໃດເດ້ເປັນຄຳຂອງພະພຸດທະເຈົ້າ ເຮົາບໍ່ຮູ້ດອກເນາະ ເຮົາບໍ່ຮູ້. ເພາະວ່າໃນຕຳລາກໍມີ ບາງອັນກໍແຕກຕ່າງກັນໄປ ບາງອັນກໍຄືກັນ ບາງອັນກໍອີ່ຫຍັງແຫຼະ ສາລະພັດປົນເປກັນຢູ່ຫັ້ນ. ແຕ່ວ່າສິ່ງສຳຄັນກໍຄືເຮົາຕ້ອງມາເຮັດເອົາເອງ. ຄຳສອນຂອງພະພຸດທະເຈົ້າມີໄວ້ເພື່ອໃຫ້ເຮົາພົ້ນທຸກ ບໍ່ແມ່ນວ່າມີໄວ້ເພື່ອໃຫ້ເຮົາເອົາມາຖຽງກັນ. ບາງທີເຮົາກໍເອົາມາຖຽງກັນເນາະ ໂຕນັ້ນແມ່ນ ໂຕນີ້ບໍ່ແມ່ນ ຈັ່ງຊັ້ນຈັ່ງຊີ້ ມັນກໍອຶກກະທຶກນະ. ບາດນີ້ທຳມະຂອງພະພຸດທະເຈົ້າມັນກໍມີຫຼາຍຢູ່ໃນພະໄຕປິດົກຫັ້ນ 84,000 ຫຼືວ່າອີ່ຫຍັງກໍຢູ່ໃນຫັ້ນແຫຼະ ຫຼາຍໆຢ່າງ. ແຕ່ວ່າສ່ວນເລັກໆໜຶ່ງທີ່ເຮົາໄດ້ໃຊ້ ສ່ວນນ້ອຍໆໜຶ່ງທີ່ເຮົາໄດ້ໃຊ້ ແລະ ເຮົາໄດ້ຮັບຜົນຂອງມັນເນາະ. ຍົກຕົວຢ່າງຄືພະພຸດທະເຈົ້າວາງຢາໄວ້ສຳລັບຄົນປ່ວຍ 100 ໂລກ 1000 ໂລກ. ບາດນີ້ເຮົານີ້ເປັນໂລກອັນໜຶ່ງ ມັນກໍໄປຖືກກັບຢາກຸ່ມນັ້ນ ເຮົາກໍຖືວ່າຕົວນັ້ນແຫຼະດີກັບເຮົາ ຕົວອື່ນກໍຢ່າມັນ ມັນດີກັບຄົນອື່ນ ກໍບໍ່ໄດ້ດູຖູກດູແຄນ ມັນດີກັບຄົນອື່ນກໍດີໄປ. ແຕ່ວ່າຕົວນີ້ດີກັບເຮົາ ເຮົາກໍຖືວ່າເອົາແຕ່ສ່ຳນັ້ນແຫຼະ ຢ່າຊິໄປເອົາຫຼາຍ. ຄັນໄປເອົາຫຼາຍແລ້ວມັນກໍສັບສົນ ໂອ້ ໂຕນັ້ນກໍຊິດີ ໂຕນີ້ກໍຊິດີ. ເຮົາກໍປະຕິບັດລອງເບິ່ງວ່າ ໃນຈຸດນີ້ມັນດີເດ້ ນີ້ຈັ່ງຊີ້ນະ ລອງປະຕິບັດລອງເບິ່ງເດີ ຈັ່ງຊິຮູ້ຈັກ ເຂົ້າໃຈຈັ່ງຊັ້ນ. ຄັນບໍ່ປະຕິບັດນີ້ແມ່ນ ເຖິງເພິ່ນຊິມາຢືນການ ພະພຸດທະເຈົ້າມາຢືນການວ່າ ອັນນີ້ແມ່ນຄຳຂອງຂ້ອຍ ກໍບໍ່ເຊື່ອ. ຄືອາຈານນີ້ບໍ່ເຊື່ອດອກ ຕັ້ງໃຈບໍ່ເຊື່ອດອກ. ພະພຸດທະເຈົ້າຊິມາເອງກໍຍັງບໍ່ເຊື່ອ ຄູບາອາຈານເວົ້າ ອາຈານກໍບໍ່ເຊື່ອ. ບໍ່ແມ່ນຊິເຊື່ອງ່າຍໆປານນັ້ນ. ຄັນເຊື່ອງ່າຍໆປານນັ້ນ ສະແດງວ່າເຮົາບໍ່ແມ່ນລູກສິດພະພຸດທະເຈົ້າເນາະ ເພາະວ່າເຮົາບໍ່ເປັນວິນຍູຊົນເດ້. ເຮົາຊິເປັນອັນ ເອີ້ນວ່າຄຸມງົມງວາຍເດ້ ເຮົາເຊື່ອໂລດເດ້ເນາະ. ຄືຍົກຕົວຢ່າງພະພຸດທະເຈົ້າວ່າ ເກືອນີ້ຫວານເດີນີ້ ເຮົາກໍວ່າ ຫວານກໍຫວານ ເຮົາກໍເຊື່ອ ມັນກໍບໍ່ແມ່ນ. ພະພຸດທະສາສະໜາເປັນພຸດທະນະ ພຸດທະແປວ່າຜູ້ຮູ້ເນາະ. ບາດນີ້ທຸກສິ່ງທຸກຢ່າງມັນຕ້ອງຮູ້ເດ້ ຮູ້ເບິດນະ ຮູ້ເບິດ ບໍ່ແມ່ນວ່າຊິເບິດໃນພະໄຕປິດົກເດ້ ຮູ້ເບິດໃນຄວາມ ບັນຫາທີ່ມັນເກີດຂຶ້ນກັບເຮົານີ້ແຫຼະ ວິທີແກ້ທີ່ມັນເກີດຂຶ້ນກັບເຮົານີ້ແຫຼະ ມັນກໍມີເທົ່ານັ້ນ. ບັນຫາທີ່ເກີດຂຶ້ນ ຄວາມທຸກທີ່ເກີດຂຶ້ນ ວິທີແກ້ຄວາມທຸກກັບເຮົາເອງ ເລື່ອງຄົນອື່ນກໍເປັນເລື່ອງຄົນອື່ນໄປ ເຮົາບໍ່ຕ້ອງສົນໃຈຫຼາຍເນາະ ຈັ່ງຊັ້ນ. ເລື່ອງຄຳແຕ່ງໃໝ່ມັນເປັນຈັ່ງຊັ້ນເນາະ ອັນນີ້ກໍຝາກໄວ້ເນາະ ເລື່ອງຄຳແຕ່ງໃໝ່ ຄຳຂອງພະພຸດທະເຈົ້າຕ້ອງຈັ່ງຊັ້ນເນາະ ຕ້ອງສວດເບິ່ງສະຫວາກຂາໂຕຫັ້ນ ຕົວແປຫັ້ນເນາະ. ເອົາ ເບິດແລ້ວບໍ່? ມາ ມີກຳແນວໃດ? ໂອ້ ເຂົ້າໃຈຢູ່ບໍ່ແດ່? ນອນຟັງເຂົ້າໃຈຢູ່ບໍ່? ເລື່ອງການຟັງເທດເນາະ ຫຼາຍຄົນກໍວ່າຟັງແນວນັ້ນແນວນີ້ບໍ່ສະແດງຄວາມເຄົາລົບ ແຕ່ວ່າຄັນຢູ່ຕໍ່ໜ້າຄູບາອາຈານ ເຮົາຕ້ອງນັ່ງຟັງດີໆ ເພາະວ່າຄູບາອາຈານເພິ່ນເທດຫັ້ນ ເພິ່ນໃຊ້ສະມາທິ ເພິ່ນໃຊ້ສະມາທິ ເພິ່ນໃຊ້ອັນຈິດເນາະ ເພິ່ນໃຊ້ຈິດທາງໃນ ເວລາເພິ່ນເທດນະ. ຈັກແລ້ວອົງອື່ນຄືອາຈານນີ້ ຄັນມີສຽງລົບກວນ ຫຼືວ່າມີອີ່ຫຍັງລົບກວນນີ້ ມັນກະບໍ່ຄ່ອຍ ຈິດມັນບໍ່ຄ່ອຍລວມນະ ມັນກະບໍ່ຄ່ອຍອັນລະນຶກ ມັນຄິດບໍ່ຄ່ອຍໄດ້ ຈິດມັນບໍ່ແລ່ນ ເອີ້ນວ່າຈິດມັນບໍ່ແລ່ນ ເພາະວ່າມັນມີແນວລົບກວນ. ແຕ່ຖ້າແບບວ່າຟັງໃນ MP3 ນະ ຟັງໃນໂທລະສັບຈັ່ງຊີ້ນະ ເຮົາຊິນັ່ງຂີ້ຟັງກໍໄດ້ ເວົ້າຄວາມຂີ້ຮ້າຍ ບໍ່ຕ້ອງວ່ານອນ ນັ່ງຂີ້ຟັງກໍໄດ້ ຍ່ຽວຟັງກໍໄດ້ ຟັງໄດ້ເບິດ ຂໍແຕ່ວ່າເຮົາຫັ້ນເຂົ້າໃຈເນາະ. ອັນນີ້ເວົ້າຄວາມຂີ້ຮ້າຍວ່າຊັ້ນຊະ. ແຕ່ຖ້າວ່າເພິ່ນຂຶ້ນເທດທຳມະນີ້ບໍ່ໄດ້ເດ້ ຟັງສົດໆນີ້ແມ່ນບໍ່ໄດ້ເນາະ. ເຮົາສະແດງເຖິງຄວາມເຄົາລົບ ເຄົາລົບ ບໍ່ແມ່ນເຄົາລົບອີ່ຫຍັງດອກ ຢ້ານວ່າຈິດຂອງເພິ່ນສາຍ ຈິດຂອງຜູ້ເທດນັ້ນ. ເຫັນບໍ່ ຄູບາອາຈານສາຍປະຕິບັດເພິ່ນບອກ ປິດໂທລະສັບ ເພິ່ນບອກໂລດ ຫ ຫ້າມໂສກັນ ເວລາຟັງເທດນະ. ນີ້ສາຍຄູບາອາຈານເພິ່ນບອກຈັ່ງຊັ້ນ. ເປັນຫຍັງເພິ່ນຈຶ່ງບອກຈັ່ງຊັ້ນ? ເພາະວ່າເພິ່ນກໍຄືເຮົາ ເຮົາກໍຄືເພິ່ນຫັ້ນແຫຼະ. ເພາະວ່າເປັນນັກປະຕິບັດຄືກັນນະ. ຈິດມັນສ່າຍ ມັນເທດບໍ່ໄດ້ເນາະ ເປັນແນວນັ້ນ. ບາດນີ້ເລື່ອງການຟັງເທດເນາະ ເລື່ອງການຟັງເທດຟັງທຳຫັ້ນນະ ບໍ່ແມ່ນວ່າຟັງແຕ່ໂຕເຮົາມັກເດ້. ບາງຄັ້ງນີ້ເພິ່ນເວົ້າມັນຕຳກິເລດເຮົາແຮງຈັ່ງຊີ້ນະ ປິດປັບໂລດ. ໂອ້ຍ ຟັງມັນດອກ ບໍ່ເອົາໂຕນັ້ນນະ. ຍົກຕົວຢ່າງ ເຮົາເປັນຄົນຂີ້ລັກຈັ່ງຊີ້ນະ ເພິ່ນກໍເວົ້າເລື່ອງຄົນຂີ້ລັກ ໂອ້ຍ ຈະແມ່ນມັນຕຳເຮົາເດ້ ປິດປັບໂລດ ຢ່າ ບໍ່ຟັງມັນດອກ ບໍ່ເອົາໂຕນັ້ນເນາະ ບໍ່ເອົາ. ເຮົາຕ້ອງຟັງໝົດທຸກສິ່ງເນາະ ເປັນຈັ່ງຊັ້ນ. ດັງມາອີກແລ້ວ ເຫັນບໍ່? ຂ້ອຍວ່າມື້ໜຶ່ງນີ້ ມາແຕ່ໃສອີກ? ເອົາ ມີຫຍັງອີກ? ໃກ້ຊິຮອດ 3 ໂມງເນາະ ເປັນມື້ສຸດທ້າຍ. ຖາມໄດ້ບາດນີ້ ບໍ່ໄດ້ຖາມໄດ້ບາດນີ້. ຖາມເຂົາກໍບໍ່ຕອບເດ້ ໄປຖາມຢູ່ວັດເຂົາກໍຍ່າງຫັ້ນຍ່າງນີ້ ເວົ້າຫັ້ນເວົ້ານີ້ເດ້. ເມືອຫັ້ນກໍໄປບາຄືເກົ່າຫັ້ນແຫຼະ ແມ່ອອກຫັ້ນກໍໄດ້ ຍັງບໍ່ຄັກເທົ່າກັນ ບາເພິ່ນຫັ້ນອີກຄືເກົ່າ ກໍໄປບາຄືເກົ່າຫັ້ນແຫຼະ. ບານາງແກ້ວທໍລະນີບໍ ບາພະສະແຄະບໍ ບາບ່ອນຫັ້ນບ່ອນນີ້ ກໍໄປບາຄືເກົ່າຫັ້ນແຫຼະ. ບໍ່ແລ້ວດອກກັບການບາຫັ້ນ. ຈັກໜ້ອຍກໍວ່າ ໂອ້ຍ ໄປເສຍເຄາະກ່ອນ ວ່າຊັ້ນອີກ ໄປອີກເສຍເຄາະ. ເອົາ ຄັນບໍ່ມີແລ້ວກໍຍັງຈັກນາທີ? 15 ນາທີ. ເບິດແລ້ວບໍ່ຄຳຖາມ? ເບິດແລ້ວບໍ່? 3 ໂມງເລີກແລ້ວນີ້. ເອົາ ສາລະວັນ. ອໍ ວະ ອາຈານສົມຄວນເອົາໄວ້ເລື່ອງນີ້ເນາະ ຄືຊິຖະໜັດກວ່າເວີຍ ເລື່ອງການອຸທິດນະ. ໂອ້ຍ ມົນໆ ເອົາສຸດທ້າຍອາຈານ ລອງເບິ່ງເນາະ. ໃຫ້ເພິ່ນເວົ້າແດ່ ເຮົາແບບວ່າເຮົາເວົ້າຫຼາຍເດ້. ພະພຸດທະເຈົ້າເພິ່ນວ່າໃຫ້ອຸທິດແມ່ອອກເຮົາ ເພິ່ນບໍ່ໄດ້ວ່າໃຫ້ເອີ້ນມາເອົາ ເພິ່ນກໍບໍ່ໄດ້ວ່າປານນັ້ນນະ. ກໍຄືມັນກໍມີທີ່ມາຂອງພະເຈົ້າພິມພິສານນັ້ນລະ. ພະເຈົ້າພິມພິສານ ພີ່ນ້ອງເພິ່ນເປັນເຜດ ເປັນຜີເຜດ ຜີເຜດທີ່ຖ້າເອົາສ່ວນບຸນທີ່ເກີດຈາກທີ່ວ່າເພິ່ນໄປກິນຂອງສົງໄປ ແຕ່ໃນກ່ອນໆ ພົບກ່ອນໆພຸ້ນລະ ເພິ່ນເປັນພະນັກງານເຮັດຄົວ ເຮັດໂຮງຄົວທີ່ພະລາຊາເພິ່ນສັດທາ ເພິ່ນສັດທາໃນສາສະໜາ ສັດທາໃນພະພຸດທະເຈົ້າ ເພິ່ນເລີຍພາກັນອອກບວດ ເທິງອ້າຍເທິງນ້ອງສາມອົງ. ມວນທີ່ຂອງທີ່ເປັນ ທີ່ເພິ່ນຊິຖວາຍຕອນທີ່ເພິ່ນບວດນັ້ນ 3 ເດືອນ ເພິ່ນກໍກຳນົດໃຫ້ເອົາຂອງລົງຄົວໄວ້ ໄວ້ລົງຄົວນັ້ນໄປ 3 ເດືອນ. ບັດນີ້ເພິ່ນກໍຈ້າງແມ່ຄົວ ຈ້າງແມ່ຄົວເຮັດຖວາຍເພິ່ນໃນຊ່ວງທີ່ ຖວາຍພະພຸດທະເຈົ້າໃນຊ່ວງທີ່ເພິ່ນບວດນັ້ນລະ. ພວກແມ່ຄົວນະພາກັນກິນເອງ ບັດນີ້ກິນຂອງທີ່ເພິ່ນອຸທິດໃຫ້ແກ່ສົງນັ້ນໄປມາເລີຍ. ຫຼັງຈາກນັ້ນເລີຍຕາຍໄປເປັນເຜດ. ພີ່ນ້ອງເພິ່ນກໍໄດ້ມາເກີດພວກເປັນສະໝຽນ ນາຍສະໝຽນ ມາເກີດເປັນພະເຈົ້າພິມພິສານ. ໃນສະໄໝພະພຸດທະເຈົ້າເຮົານີ້ ພວກນັ້ນກໍເປັນຍາດຕິພີ່ນ້ອງ ກໍຢາກໄດ້ບຸນ ຄືຕາຍມາເປັນເຜດແລ້ວຢາກໄດ້ບຸນ. ພະເຈົ້າພິມພິສານເພິ່ນກໍເປັນຜູ້ທີ່ສັດທາ ສັດທາໃນພະພຸດທະເຈົ້າ ສັດທາໃນສາສະໜາ ເພິ່ນກໍເລີຍເຮັດບຸນບັດນີ້ ເຮັດບຸນ ແຕ່ວ່າເພິ່ນບໍ່ໄດ້ກ່າວຄຳອຸທິດໃຫ້ກັບພວກເປຕະຍາດເພິ່ນ ພວກນັ້ນກໍບໍ່ໄດ້ບຸນເດ້ນະ ບໍ່ໄດ້ບຸນ ບໍ່ໄດ້ບຸນນະ. ເມື່ອບໍ່ໄດ້ບຸນແລ້ວກໍມາຫຼອກ ມາຫຼອກມາຫຼອນບັດນີ້ ມາຮ້ອງໂຫຍຫວນຄວນຄາງ. ພະເຈົ້າພິມພິສານເພິ່ນກໍເລີຍສົງໄສ ເພິ່ນວ່າ ມັນເກີດເຫດການຫຍັງຂຶ້ນ ເພິ່ນວ່າ. ເພິ່ນເລີຍຖາມພະພຸດທະເຈົ້າ ພະພຸດທະເຈົ້າບອກວ່າ ເປັນເປຕະຍາດ ເປັນຍາດຂອງພະມະຫາບໍພິດນັ້ນລະ ເພິ່ນວ່າ ຍາດຂອງພະອົງນັ້ນລະ ແຕ່ວ່າພະອົງທຳບຸນມື້ວານນີ້ ຖວາຍການສ້າງວັດ ຖວາຍວັດເວລຸວັນ ແຕ່ວ່າບໍ່ໄດ້ອຸທິດໃຫ້ກັບເປຕະຍາດ ເພິ່ນເລີຍ ເຂົາເລີຍເສຍໃຈວ່າຊັ້ນ. ເສຍໃຈ ກໍເລີຍມາສະແດງອອກເຖິງຄວາມທີ່ວ່າເສຍອົກເສຍໃຈ ນ້ອຍອົກນ້ອຍໃຈທີ່ລໍມາດົນ ແຕ່ວ່າພະເຈົ້າພິມພິສານນັ້ນ ພະເຈົ້າແຜ່ນດິນບໍ່ໄດ້ອຸທິດໃຫ້. ເມື່ອລຸນມາບັດນີ້ ເພິ່ນເລີຍທຳບຸນ ແລ້ວກໍອຸທິດໃຫ້. ຄຳວ່າອຸທິດນີ້ກໍຊິຄວບຄຸມນຳກັນກັບທັງເອີ້ນມາເອົານັ້ນລະ ແມ່ອອກເຮົາ ຄືວ່າບອກຊະ ບອກວ່າອຸທິດໃຫ້ ແຕ່ວ່າເປັນພາສານະ ມັນເປັນພາສາ ມາເອົາບຸນເດີ ຈັ່ງຊີ້ ກັບຂໍອຸທິດໃຫ້ ເປັນຄຳດຽວກັນນັ້ນລະ ຄຳດຽວກັນ. ແຕ່ວ່າໃນທາງທີ່ພະພຸດທະເຈົ້າເພິ່ນເວົ້າ ຫຼື ພະເຈົ້າພິມພິສານເພິ່ນເວົ້າ ເພິ່ນກ່າວເຖິງຄຳວ່າອຸທິດເດ້ ກ່າວເຖິງຄຳວ່າອຸທິດ. ບາດນີ້ຜູ້ເວົ້າໄປອີກກໍເວົ້າໄປຢູ່ວ່າ ຝາກໃຫ້ເທວະບຸດເທວະດາແດ່ເດີ ວ່າຊັ້ນ ຝາກບອກໄປແດ່ ໃຫ້ເພິ່ນມາເອົາ ມາຮັບເອົາບຸນ ສ່ວນບຸນສ່ວນກຸສົນ. ຜູ້ເວົ້າຈັ່ງຊີ້ກໍມີ ແຕ່ວ່າໃຫ້ຖືກອີ່ຫຼີ ອາດຕະມາວ່າ ກ່າວຄຳອຸທິດໃຫ້ຖືກອີ່ຫຼີນະ ຕາມຄວາມເຂົ້າໃຈຂອງອາດຕະມາ ເພາະວ່າມັນເປັນຄຳດຽວກັບຂອງພະພຸດທະເຈົ້າເພິ່ນເວົ້າ ຄຳດຽວກັນກັບທີ່ພະເຈົ້າພິມພິສານເພິ່ນເຮັດ ການອຸທິດໃຫ້ ທີ່ວ່າມັນເປັນສ່ວນທີ່ເປັນໄປຕາມຄຳສອນຂອງພະສຳມາສຳພຸດທະເຈົ້າຊະ ຕາມຮູບແບບທີ່ເພິ່ນເຮັດ. ເຮົາເຮັດບຸນກໍຂໍອຸທິດໃຫ້ຜູ້ນັ້ນ ຂໍອຸທິດໃຫ້ຜູ້ນີ້ ແຕ່ວ່າມັນມີຫຼັກການອີກໜຶ່ງ ຄູບາອາຈານເພິ່ນເວົ້າໄວ້ວ່າ ຖ້າເຮົາເຮັດບຸນ ເຮັດບຸນແຈກເຂົ້າຈັ່ງຊີ້ ແຈກເຂົ້າໃຫ້ຜູ້ໃດ ກໍຄືໃຫ້ອຸທິດໃຫ້ຜູ້ນັ້ນເດ້ ບໍ່ໄດ້ອຸທິດໃຫ້ຜູ້ອື່ນ. ເຮັດບຸນຕາຍຄົບຮອບ 100 ມື້ 50 ມື້ ຫຼື ປີໜຶ່ງຈັ່ງຊີ້ ເພິ່ນກໍໃຫ້ອຸທິດໃຫ້ຜູ້ດຽວ. ເພາະວ່າຫຍັງ? ເພາະມັນເຫດຂອງຜູ້ດຽວ ເຫດຂອງຜູ້ທີ່ເຮົາອຸທິດບຸນໃຫ້ເພິ່ນ ກໍຄືໃຫ້ຄວາມສຳຄັນຜູ້ນັ້ນ. ບາງບ່ອນບາງໝ່ອງກະຜູ້ເປັນທາຍົກກໍບໍ່ເຂົ້າໃຈພຸ້ນວ່າ ອຸທິດໄປເບິດເລີຍ ອຸທິດໄປເບິດ ຂໍໃຫ້ຮອດພໍ່ຮອດແມ່ຮອດພີ່ຮອດນ້ອງ ຈັ່ງມາອຸທິດໃຫ້ຜູ້ທີ່ເຮົາມີເຈດຕະນາເຮັດບຸນໃຫ້ເພິ່ນທີຫຼັງ. ຕົວນີ້ເພິ່ນວ່າມັນກໍບໍ່ຖືກ ມັນຄືກັນກັບຂອງທີ່ມັນແບ່ງຫຼາຍຄົນວ່າຊັ້ນ. ບຸນມັນແບ່ງຫຼາຍຄົນ ມັນກໍເລີຍຊິຮອດຜູ້ນັ້ນບໍ່ເຕັມທີ່ ເພິ່ນວ່າໄວ້ຈັ່ງຊີ້ເດ້ລະ. ອາດຕະມາກໍເວົ້າຕາມຄູບາອາຈານເພິ່ນ ຄວາມໝາຍກໍຄື ອຸທິດເດີແມ່ອອກເຮົາເດີ ອຸທິດ ຂໍອຸທິດໃຫ້ຜູ້ນັ້ນຜູ້ນີ້ວ່າຊັ້ນ. ນີ້ຕາມຄຳຂອງພະພຸດທະເຈົ້າເພິ່ນວ່າ ເພິ່ນກໍວ່າໄວ້ຈັ່ງຊັ້ນ ແຕ່ວ່າເອີ້ນມາເອົາຫຼືຈັ່ງໃດນັ້ນກະ ໂຕນີ້ກໍບໍ່ຮູ້ຈັກຊິວ່າຄືກັນນະ ແຕ່ວ່າມັນບໍ່ເຫັນໃນຄຳສອນຊະ ບໍ່ເຫັນໃນຄຳສອນ ກໍມີແຕ່ຕອບ ກໍຕອບໄດ້ເທົ່ານັ້ນແຫຼະ. ເອົາ ມີອີກບໍ່? ແລ້ວກໍຄືອຸທິດຊະ ຈັກຊິວ່າຝາກບໍ່ ຫຼືວ່າຊິເອີ້ນມາເອົາບໍ່ຈັກ ແຕ່ວ່າມີແຕ່ວ່າຄຳອຸທິດ ມີແຕ່ອຸທິດເນາະ. ແຕ່ຊິເນັ້ນຕື່ມເລື່ອງນີ້ວ່າ ຄືພະພຸດທະເຈົ້າເພິ່ນວ່າ ບາງຄັ້ງມັນກໍໄດ້ຮັບ ບາງຄັ້ງກໍບໍ່ໄດ້ຮັບເດີ. ເຫດຜົນມັນກໍມີ ບາງເທື່ອຍາດເຮົາກໍໄປເກີດໃນສະຖານທີ່ທີ່ວ່າມັນດີ ເຂົາກໍມີສ່ວນດີ ເຂົາກໍມີບຸນຂອງເຂົາແລ້ວ ເຂົາກໍບໍ່ໄດ້. ບາງທີຍາດເຮົາໄປເກີດ ໄປຕົກນະລົກອະເວຈີຈັ່ງຊີ້ ມັນກໍບໍ່ໄດ້ເນາະ. ນີ້ອາຈານຊິອະທິບາຍເລື່ອງນີ້ຕື່ມເນາະ ຄືເລື່ອງສ່ວນບຸນ. ບຸນນີ້ໂດຍສະເພາະກໍຄືການໃຫ້ທານເນາະ. ພະພຸດທະເຈົ້າເພິ່ນສອນຈັ່ງຊີ້ ເພິ່ນວ່າຖ້າຍາດໄປເກີດເປັນເປດຫັ້ນ ຊິໄດ້ຮັບສ່ວນບຸນ, ແຕ່ຖ້າເກີດບ່ອນອື່ນນະ ມັນຮັບບໍ່ໄດ້ ເພາະວ່າອາຫານຂອງເຂົາມັນບໍ່ແມ່ນສ່ວນບຸນ. ຄືຍົກຕົວຢ່າງ ອາຫານຂອງຄວາຍ ມັນກໍເປັນຫຍ້າ ບໍ່ແມ່ນບຸນ. ອາຫານຂອງຂີ້ກະເດືອນກໍຂີ້ດິນ ບໍ່ແມ່ນບຸນ. ອາຫານຂອງຢູ່ໃນນະລົກກໍຄວາມທຸກທໍລະມານ ເອີ້ນວ່າກຳຊົ່ວ ກໍບໍ່ແມ່ນບຸນ. ອາຫານຢູ່ເທິງສະຫວັນກໍເປັນທິບ ບໍ່ແມ່ນບຸນ. ແລ້ວກໍອາຫານຂອງຄົນກໍເປັນເຂົ້າປາອາຫານ ດັ່ງທີ່ພວກເຮົາຮູ້ຈັກກັນ ກໍບໍ່ແມ່ນບຸນ. ສະຫຼຸບແລ້ວ ພວກທີ່ກິນບຸນໄດ້ກໍຄືພວກເປດເນາະ. ເປຕານັງ ເພິ່ນວ່າ ເປຕານັງ ທັກຂິນັງ ທັດຊາ ຍາດທີ່ເກີດເປັນເປດ ຖ້າໄປເກີດຢູ່ບ່ອນອື່ນກໍ ອາຫານຂອງເຂົາກໍຊະນິດໃໝ່ ອາຫານບໍ່ຄືກັນ. ເພາະສະນັ້ນຈຶ່ງວ່າ ຄືພວກເຮົາເຮັດບຸນຫໍ່ເຂົ້າສາກ ຫໍ່ເຂົ້າປະດັບດິນ ເຮົາກໍພະຍາຍາມເອົາໄປ ເອົາອີ່ຫຍັງໄປຫໍ່ໄປໄວ້ຕາມຮົ້ວວັດ ຕາມຮົ້ວວາ ຕາມຝັງຂີ້ດິນຂີ້ດອນ ເພື່ອຢາກໃຫ້ຍາດເຮົາມາກິນ. ມີແຕ່ໝາກັບງົວກັບຄວາຍຫັ້ນແຫຼະ ຜູ້ມັນກິນໄດ້. ອາຈານຄິດວ່າ ຄັນວ່າຍາດເຮົາຊິກິນຈັ່ງຊັ້ນຫັ້ນ ໂອ້ຍ ມາໄຂຕູ້ເຢັນກິນຢູ່ເຮືອນນີ້ ຊິບໍ່ແຊບກວ່າບໍນະ? ດີກວ່າຊິໄປລັກກິນຢູ່ຮົ້ວຫັ້ນ ແຄມວັດຫັ້ນ. ເພາະວ່າຍາດເຂົ້າວັດບໍ່ໄດ້ ເອົ້າ ເຮືອນເຮົາມັນຊິຢູ່ໃນວັດຊະບໍ? ແຮ່ງມັນຢູ່ໃນຕູ້ເຢັນພີ້ ຢູ່ໃນຫວດໃນໄຫພີ້ ມັນຊິບໍ່ຈົກກິນຢູ່ພີ້ພີ້ບໍ? ອັນນີ້ຄືຄວາມເຊື່ອ ພວກເຮົາກໍໄປເຮັດຫັ້ນແຫຼະ ຕາມຄວາມງົມງວາຍ. ອັນນີ້ງົມງວາຍແລ້ວບໍ່ຮູ້ຈັກ ຫັ້ນນະ ໃຫ້ເຂົ້າໃຈຈັ່ງຊັ້ນ. ບາງສິ່ງບາງຢ່າງ ພະພຸດທະເຈົ້າວ່າມັນກໍເຖິງ ບາງສິ່ງບາງຢ່າງມັນກໍບໍ່ເຖິງ ດ້ວຍກຳຂອງຜູ້ທີ່ຕາຍ. ບາງເທື່ອຜູ້ທີ່ຕາຍໄປເກີດດີກໍບໍ່ເຖິງຄືເກົ່າ ໄປເກີດເທິງສະຫວັນຊັ້ນຟ້າ ອາຫານກໍເປັນທິບ ເຂົາຢູ່ດີກິນດີ ແລ້ວເຂົາບໍ່ຕ້ອງການບຸນແລ້ວຊີ້ນະ. ແຕ່ວ່າເຮົາກໍເຮັດບຸນ ຜູ້ເຮົາເຮັດບຸນ ເຮົາກໍໄດ້ບຸນຫັ້ນແຫຼະ ວ່າຊັ້ນສາ. ບໍ່ຕ້ອງນ້ອຍເນື້ອຕ່ຳໃຈ ເຮົາກໍເຮັດບຸນ ເຮົາກໍໄດ້ບຸນ. ຢູ່ວັນຍັງຄ່ຳ ເຖິງຊິອຸທິດໃຫ້ ຫຼືວ່າອີ່ຫຍັງ ເຮົາກໍໄດ້ບຸນຢູ່ແລ້ວ ນີ້ເນາະ. ແຕ່ວ່າໃຫ້ເຂົ້າໃຈເລື່ອງການອຸທິດສ່ວນບຸນແດ່. ບາດນີ້ອີກວິທີໜຶ່ງຄື ໃຫ້ຕ້ອງສ້າງຄວາມໝັ້ນໃຈໃຫ້ເຈົ້າຂອງວ່າ ເຮົານີ້ບໍ່ຕ້ອງການບຸນຈາກຜູ້ອື່ນດອກ. ອີ່ຫຍັງເຮົາກໍເຮັດເບິດແຫຼະ ນັ່ງສະມາທິພາວະນາ ຮັກສາສິນ ໃຫ້ທານ ອີ່ຫຍັງເຮົາເຮັດເບິດ. ຄູບາອາຈານບອກໃຫ້ເຮັດໂຕໃດເຮັດເບິດໂຕນັ້ນ ບໍ່ຂໍເອົາບຸນຈາກຜູ້ໃດແຫຼະ. ບໍ່ຕ້ອງວ່າ ເອີ ບັດກູຕາຍໄປເຮັດບຸນຫາກູເດີ. ອັນນັ້ນພວກບໍ່ເຮັດບຸນ ພວກເວົ້າຈັ່ງຊັ້ນຫັ້ນ. ພວກເຮັດບຸນນີ້ເຂົາວ່າ ໂອ້ຍ ເຫັນບໍ່ ຄືຢູ່ໃນນິທານ ພໍ່ລາວເຮັດບຸນຫຼາຍ ບັດລາວຊິຕາຍມາພຸ້ນ ມີລົດພຸ້ນມາຮັບໄປເທິງສະຫວັນພຸ້ນ ບໍ່ຕ້ອງຂໍບຸນນຳລູກນຳຫຼານ. ອັນພວກຕາຍເປັນເປດເປັນຜີ ມາຂໍບຸນນຳລູກນຳຫຼານຫັ້ນ ໄປຕ້ອງໄປຊູນຫັ້ນ ພວກນັ້ນນະ ພວກບໍ່ເຮັດບຸນ ພວກນັ້ນນະ ຕອນມີຊີວິດຫັ້ນ ເຫັນວັດເຫັນວາ ເຫັນຄູບາອາຈານນີ້ ມີແຕ່ເວົ້າໃສ່ຮ້າຍປ້າຍສີ ຫາເລື່ອງຫາລາວແນວນັ້ນແນວນີ້. ແຕ່ຄວາມເປັນຈິງຫັ້ນ ບັດຕາຍໄປແລ້ວກໍອຶດ ບັດນີ້ເນາະ ອຶດແລ້ວກໍບໍ່ມີຫຍັງກິນ ກໍມາຕ້ອງມາຊູນ ເຮັດໃຫ້ເຂົາເຈັບເຂົາໄຂ້ ຕາມໝໍບ້ານໆ ພື້ນບ້ານເຮົາຫັ້ນນະ. ແຕ່ຄວາມຈິງຈັກມັນຊິແມ່ນສ່ຳໃດ ອັນນີ້ກໍງົມງວາຍອັນໜຶ່ງນະ. ສະຫຼຸບແລ້ວກໍພະຍາຍາມເຮັດບຸນເອົາໂລດ ເຮັດເອົາໂລດ ຢາກໄດ້ຫຍັງເຮັດເອົາ ຕອນຍັງເປັນຄົນນີ້. ແມ່ນຊິວ່າ ໂອ້ຍ ບັດເຖົ້າກໍຈະຊິເຂົ້າວັດ ບັດເຖົ້າແລ້ວພັດເຈັບ ໂອ້ຍ ຄັນເຊົາເຈັບນີ້ຊິໄປດອກ. ຈ້າງມັນກໍບໍ່ເຊົາ ເພາະມັນເຖົ້າພໍແຮງແລ້ວ ມັນຊິມີທາງບໍ່ມັນຊິເຊົາ? ມີແຕ່ມັນຊິຕາຍຫັ້ນຕິບັດນີ້. ຕົວະຕົວເອງຢູ່ພໍປານນັ້ນ. ຕອນຍັງໜຸ່ມຍັງສາວ ເພາະວ່າ ໂອ້ຍ ຍັງໜຸ່ມຍັງສາວ ເຂົ້າວັດໄປ ມັນຊິໄປຄືຜູ້ເຖົ້າ ວ່າອີກ. ບັດເຖົ້າມາ ເພາະວ່າ ໂອ້ຍ ເຈັບ ຕົວະເລີຍ ຢູ່ໃດຕົວະເຈົ້າຂອງເລີຍ ໂອ້ຍ ຄາວຽກ. ຜູ້ໃດຊິບໍ່ຄາວຽກ? ຂ້ອຍກໍຄາຄືກັນເດ້. ນີ້ຄົນນີ້ຄາເບິດ ຄູບາອາຈານນັ່ງຢູ່ນີ້ຄາເບິດທຸກຄົນເດ້ ແຕ່ວ່າກໍໄປ ແຕ່ວ່າກໍມາ. ຜູ້ໃດຊິບໍ່ຄາ? ມີວຽກແຕ່ເຮົາຊິບໍ່ເກີດມາເປັນຄົນນີ້? ໂອ້ຍ ມັນບໍ່ແມ່ນ ຊິໄປມີວຽກແຕ່ເຮົາຜູ້ດຽວ. ໝາມັນກໍຍັງມີວຽກຂອງມັນຢູ່ແຕ່ລະມື້. ສັດສາວາສິ່ງນີ້ມັນມີວຽກເບິດ ມົດແມງອີ່ຫຍັງມັນກໍມີວຽກເບິດຫັ້ນແຫຼະ. ເຫັນບໍ່ ປວກມັນມີວຽກຢູ່ແຕ່ລະມື້ ມັນກໍຂົນຂີ້ດິນຂຶ້ນມາ ຈັກມັນເອົາມາເຮັດອີ່ຫຍັງ ມັນກໍມາກໍ່ເປັນກະໂພດ ມັນກໍວຽກຂອງມັນຄືກັນເດ້. ຄັນຊິເວົ້າວ່າຄານີ້ ໂອ້ຍ ປວກມັນກໍຄາຄືກັນນະ ອີ່ຫຍັງມັນກໍຄາເບິດຫັ້ນແຫຼະ. ຄັນເຮົາບໍ່ສະຫຼະ ຄັນເຮົາບໍ່ປະບໍ່ວາງ ມັນກໍຄາເບິດ ມັນເປັນຈັ່ງຊັ້ນເດ້. ໂອ້ຍ ຄາລູກຄາຫຼານ ຄາໄປເບິດທຸກສິ່ງທຸກຢ່າງ. ອັນສິ່ງທີ່ເພິ່ນຄາຫັ້ນແຫຼະ ຊິຜູກຄໍໄວ້ຫັ້ນ ເສື້ອຂ້ອຍນີ້ ໂຕນັ້ນແຫຼະຊິຜູກຄໍໄວ້ຫັ້ນ ຕາຍໄປເປັນເປດເຝົ້າຢູ່ຫັ້ນແຫຼະ. ເຫັນບໍ່ ຜີຮ້າຍຢູ່ບ່ອນຫັ້ນ ຜີຮ້າຍຢູ່ບ່ອນນີ້ ມັນບໍ່ແມ່ນຜີຮ້າຍດອກ. ແຕ່ກີ້ມັນເປັນຄົນຫັ້ນແຫຼະ ໄປຫຶງໄປຫວງຢູ່ຫັ້ນແຫຼະ ໄປເປັນເຈົ້າຂອງຢູ່ຫັ້ນ ກໍຕາຍໄປກໍໄປເຝົ້າຢູ່ຫັ້ນ ເວລາໝູ່ຊິມາຕ້ອງກໍຮ້າຍ ອັນຜີຮ້າຍ ເຈົ້າຂອງເອງຫັ້ນແຫຼະເນາະ. ອ້າວ ມີຫຍັງຕື່ມອີກ? ຍັງອີກປະມານ 10 ນາທີ 5 ນາທີເທົ່ານັ້ນເດ້. 3 ໂມງແລ້ວບໍ? ແນ່ 3 ໂມງແລ້ວ. ມາ ຄັນຊິເຊົາແລ້ວບໍ ຫຼືວ່າຊິ ອ້າວ ເຊົາ 3 ໂມງກໍ 3 ໂມງ ດຽວຊິມ່ວນບັດນີ້ ຊິສະຫຼຸບ. ຍັງມີຫຼາຍຄຳຖາມ ມີຫຼາຍຄຳຖາມ ແລ້ວກໍມີຂໍ້ຄິດຫຼາຍຂໍ້ຄິດ ຢ່າຊິໄປຄິດຫຍັງຫຼາຍ. ບັດນີ້ກໍຂໍສະຫຼຸບເນາະ ໃນການສົນທະນາກັນມື້ນີ້ ກໍຮູ້ສຶກວ່າກໍໄດ້ຂໍ້ຄິດໄປຫຼາຍໆຢ່າງເນາະ. ແລ້ວກໍພາກັນອອກເນາະ ອາຈານນີ້ປາດຖະໜາຢາກໃຫ້ເຮົາປົດປ່ອຍ ປົດປ່ອຍຕົວເອງ. ສິ່ງສຳຄັນຄືຕ້ອງປົດປ່ອຍ ປົດປ່ອຍອອກຈາກຄວາມງົມງວາຍ. ຕົວໃດເປັນຄວາມງົມງວາຍ? ເອົາໝໍ້ດູ ປົດປ່ອຍເນາະ. ຄັນເຮົາບໍ່ປົດປ່ອຍ ເຮົາກໍເປັນທາດ. ຄົນເປັນທາດຍ່ອມເປັນຜູ້ພະຍາຍາມປົດປ່ອຍຕົວເອງ, ປົດປ່ອຍອອກຈາກຄວາມງົມງວາຍ. ຄັນເຮົາເປັນເດັກ ເຮົາກໍຫາເລື່ອງ ພຸດທະແປວ່າຮູ້, ເຮົາເປັນຊາວພຸດ ເຮົາຕ້ອງຮູ້, ເຮັດຫຍັງໄປຕ້ອງຮູ້ເນາະ. ບໍ່ຮູ້ແລ້ວຟ້າວຖາມຄູບາອາຈານ, ຢ່າເຮັດນັ້ນ ຕ້ອງທຳຕ່າງໆ. ຍົກຕົວຢ່າງ ຮີດຄອງປະເພນີບາງສິ່ງບາງຢ່າງ ເຮົາຕ້ອງປົດປ່ອຍ. ເລື່ອງຜີຄືກັນ, ບາງຄົນໄປກາບໄຫວ້ຜີ, ຖາມວ່າຜີຕົວນັ້ນເຈົ້າເຫັນບໍ່? ບໍ່ເຫັນ. ບໍ່ເຫັນຄືເຮົາໄປໄຫວ້. ຜີມີສິດສ່ຳໃດ? ຜີມີທຳສ່ຳໃດ? ຍັງບໍ່ຮູ້ຈັກ ໄປໄຫວ້. ອາຈານບອກວ່າ ພະຍາຍາມປົດປ່ອຍ ປົດປ່ອຍເຈົ້າຂອງເອງ ແລ້ວກໍປົດປ່ອຍຍາດໂຍມເນາະ ແຕ່ລະຈຸດ ແຕ່ລະຈຸດ ບໍ່ວ່າອົງໃດຊິຢູ່ຈຸດໃດຈຸດໃດ ແຕ່ຊິໄປນຳພາໃຫ້ເຂົາສູ່ຄວາມຮູ້ ໃຫ້ເຂົາໄປເຂົ້າໃນຈຸດອັນນັ້ນເອງເນາະ. ພະພຸດທະເຈົ້ານະ ສີລະປະຕະມາດເນາະ ສີລະປະຕະມາດ ໃນເມື່ອມັນໄປຄາຢູ່ຫັ້ນ ມັນກໍບໍ່ສາມາດທີ່ຈະເຂົ້າເຖິງພຸດທະສາສະໜາ. ຍັງຄິດວ່າໂຕນັ້ນດີ ໂຕນີ້ດີ ແຕ່ວ່າຄຳສອນພະພຸດທະເຈົ້າເຮົາບໍ່ສົນໃຈ ມັນກໍເລີຍຍາກ. ຈັກໜ້ອຍວ່າ ໂອ້ ຮີດໂຕນັ້ນດີ ຮີດໂຕນີ້ດີນະ ແຕ່ຮີດໂຕໃດມັນກໍບໍ່ພໍປານນັ້ນແຫຼະເນາະ. ພະຍາຍາມສຶກສາທຳມະ ຟັງຄູບາອາຈານໃຫ້ຫຼາຍໆ ຈັ່ງຊິປົດປ່ອຍຕົວເອງໄດ້ເດ້. ຄັນຜູ້ໃດເຂົ້າເຖິງພຸດທະສາສະໜາ ຊິຮ້ອງໂອກໂລດ ໂອ້ຍ ກູເຮັດມາແຕ່ກີ້ແຕ່ກ່ອນ ຈະແມ່ນມັນເສຍແຮງຖິ້ມຊື່ໆ ເກືອບກູຕາຍ. ເຫັນບໍ່ ແມ່ພະສາລີບຸດນະ ແມ່ພະສາລີບຸດ ບັດມື້ສຸດທ້າຍພະສາລີບຸດຊິຕາຍ ລາວໄປຫາແມ່ລາວ ໄປໂຜດເອົາແມ່ ໄປເອົາທຳມະທີ່ແທ້ຈິງໄປໃຫ້ແມ່ ແມ່ຮ້ອງໂອກໂລດ ໂອ້ຍ ສະມາມົວກູຕາຍ. ອັນນີ້ຄືກັນເດ້ນີ້ ເຮັດໄປທຳໄປ ອີ່ຫຍັງກໍເຮັດໄປ ເຂົາວ່ານົກກໍນົກ ເຂົາວ່າໜູກໍໜູ ເຂົາວ່າອີ່ຫຍັງກໍວ່ານັ້ນນຳເຂົາ ເຈົ້າຂອງບໍ່ມີທີ່ຢືນ. ເຮົາຕ້ອງມີຫຼັກເປັນຂອງເຮົາ ໂດຍສະເພາະກໍຄືຄູບາອາຈານຜູ້ໜຸ່ມຜູ້ນ້ອຍ ຕ້ອງສຶກສາໃຫ້ເຂົ້າໃຈເລິກໆເນາະ. ບາງອົງກໍໄປໄດ້ທ່ຽວຫາເຫຼັກໄຫຼ ພາຍາດໂຍມເຂົ້າໄປຖ້ຳ ໄປຫາແຕ່ເຫຼັກໄຫຼ. ໂອ້ຍ ພະພຸດທະເຈົ້າເຄີຍບອກບໍ່ວ່າໃຫ້ພວກເຈົ້າໄປຫາເຫຼັກໄຫຼຢູ່ໃນຖ້ຳໂຕນັ້ນໂຕນີ້? ຂ້ອຍມາຄິດຢູ່ ໄປຫາເຄື່ອງສັກສິດພຸ້ນ ເຄື່ອງລາງຂອງຂັງເຕັມຖົງຢູ່. ຈັກເພິ່ນຊິເອົາໄປອີ່ຫຍັງ ໄປຂັງຕົວເອງຕິ. ອັນນີ້ຢ່າຊິໄປດີ້ນເທົ່າເຄື່ອງຂັງນັ້ນ ບໍ່ມີອີ່ຫຍັງດີຢູ່ໃນໂລກໃບນີ້ເທົ່າຄວາມດີຂອງເຮົາ. ແລ້ວກໍບໍ່ມີອີ່ຫຍັງດີເລີດປະເສີດສີເທົ່າການປ່ອຍວາງ. ການປ່ອຍວາງໄດ້ດີທີ່ສຸດ. ອີ່ຫຍັງຄືກັນ ປັນຫາທຸກສິ່ງເນາະ ມີເຫຼັກໄຫຼກໍພໍປານນັ້ນແຫຼະ ຈັກໜ້ອຍກໍເກີດແກ່ເຈັບຕາຍກໍພໍປານນັ້ນ ຖິ້ມໄປຄືເກົ່າຫັ້ນແຫຼະ. ເຫຼັກໄຫຼສູ້ເຫຼັກເສັ້ນບໍ່ໄດ້ດອກ ຂ້ອຍເບິ່ງ. ເຫຼັກເສັ້ນນັ້ນເອົາມາເຮັດສາລາກໍຍັງແລ້ວພຸ້ນ ໄດ້ຢູ່ພຸ້ນ ເຫຼັກໄຫຼຊິເອົາມາເຮັດຫຍັງ? ມັນເປັນຈັ່ງຊັ້ນ. ແຕ່ວ່າອັນນີ້ກໍຂໍ ຝາກໄວ້ເດີ ນຳທຸກຜູ້ທຸກຄົນພະຍາຍາມປົດປ່ອຍຕົນເອງ ໃຫ້ອອກຈາກຄວາມງົມງວາຍ ໃຫ້ເຂົ້າສູ່ຫຼັກຂອງພະພຸດທະສາສະໜາ. ພຸດທະສາສະໜາເປັນຂອງຈິງ ຕ້ອງມາພິສູດ ຢ່າຊິໄປເຊື່ອເນາະ. ຄູບາອາຈານເວົ້າກໍຟັງ ຟັງແລ້ວກໍມາເຮັດນະ ວິທີການມັນເດ້. ຄືສະໄໝອາຈານເປັນພະປະຕິບັດຄືກັນ ຟັງເບິດຄູບາອາຈານນີ້ ຫຼວງພໍ່ຊາ ຫຼວງຕາມະຫາບົວ ອີ່ຫຍັງ ຟັງເບິດທຸກອົງ ເປີດຟັງເນາະ ຟັງເພິ່ນແລ້ວກໍໄປເຮັດ ຟັງເພິ່ນແລ້ວກໍໄປເຮັດ. ອ່ານພະໄຕປິດົກກໍອ່ານມາຈະເປັນ 10 ຮອບ ພະໄຕປິດົກນັ້ນ ອ່ານຕັ້ງແຕ່ພັນສາ 1 ພຸ້ນ ພັນສາ 1 ນີ້ເລີ່ມອ່ານແລ້ວ ພະໄຕປິດົກນະ ອ່ານເດີ ຢູ່ພໍປານນັ້ນ. ອ່ານພະໄຕປິດົກມັນກະເປັນຄວາມຮູ້ອັນໜຶ່ງເນາະ ແຕ່ວ່າການຝຶກພິສູດນັ້ນເປັນສິ່ງສຳຄັນ. ການພິສູດ ການໄດ້ຍິນໄດ້ຟັງນີ້ເປັນສ່ວນໜຶ່ງ ແຕ່ການພິສູດນີ້ສຳຄັນເນາະ. ຄືການໄປຟັງເລື່ອງເຮັດນາເປັນສ່ວນໜຶ່ງ ແຕ່ການລົງມືເຮັດນາເປັນອີກແບບໜຶ່ງ. ການໄດ້ຮັບຜົນຂອງການເຮັດນານັ້ນແຫຼະເປັນສ່ວນສຳຄັນ. ຫຼາຍຄົນບໍ່ເຂົ້າໃຈເນາະ. ອ້າວ ກະຂໍໃຫ້ຄູບາອາຈານເຮົາເນາະ ທັງຍາດທັງໂຍມ ນັກປະຕິບັດ ຈົ່ງຫຼຸດພົ້ນໄປຈາກຄວາມງົມງວາຍນີ້ກ່ອນ ຈັ່ງຊິຫຼຸດພົ້ນໄປຈາກກິເລດຕັນຫາອັນຕໍ່ໆໄປ. ຂໍໃຫ້ຄຸນພະພຸດ ພະທຳ ພະສົງ ຈົ່ງປົກປ້ອງຄຸ້ມຄອງພວກເຮົາເບິດທຸກຜູ້ທຸກຄົນ ທຸກອາດທຸກອົງດ້ວຍເທີ້ນ.